ກໍຈັ່ງວ່າ ບາງຄັ້ງຄົນເຮົາມັນເຫັນ ມັນກະເອີ້ນວ່າ ນານາຈິດຕັງ. ນານາຈິດຕັງ ມັນຊິຄິດຫຍັງມັນກະເວົ້າອອກມາເລີຍ ບໍ່ພິຈາລະນາເລີຍ ບໍ່ຫັ້ນບໍ່ນີ້ ໂດຍບໍ່ສຶກສາຫັ້ນນະ. ວ່າຄືຍ່າໄປປ່າຊ້າ ມັນກະຄອມເມັນອອກມາ ມັນກະວ່າໄປຫາລັກຂອງຢູ່ໃນປ່າຊ້າ ລັກໝໍ້ ລັກຂວດ ລັກສິ່ງຕ່າງໆ ທີ່ມັນເປັນຂອງທີ່ວ່າເຂົາເອົາໄປໃຫ້ຜີຢູ່ໃນປ່າຊ້ານະ. ໂດຍ. ເຂົາກໍຄອມເມັນມາ ຄອມເມັນວ່າໄປໝ່ອງໃດກໍໄປຫາລັກໝ່ອງຫັ້ນ. ມັນໃຊ້ຄຳວ່າລັກນະ ມັນບໍ່ສຶກສານະ ມັນເປັນຄຳອັນນີ້ເດ້ ຄຳຫຍາບເດ້ ຄຳວ່າລັກນີ້ ມັນບໍ່ເໝາະສົມໃຊ້ກັບຖານະທີ່ຄູບາອາຈານສາຍປະພຶດປະຕິບັດເນາະ ນະ. ຂອງຈັ່ງຊັ້ນ ເອີ້ນວ່າເພິ່ນໄດ້ ພາສານະວ່າ ໄດ້ອັນນັ້ນເອົາ ໄດ້ພິຈາລະນາແລ້ວ ພິຈາລະນາເອົາ. ໂດຍ. ອັນໂຕນີ້ຂ້ານ້ອຍຂໍອະນຸຍາດຂ້ານ້ອຍ ເພາະວ່າຂ້ານ້ອຍເກີດມານີ້ ເພື່ອທຳລາຍກິເລດ ເພື່ອທຳລາຍຄວາມເຊື່ອຂອງປຸຖຸຊົນ ທຳລາຍທຸກຢ່າງທີ່ເຊື່ອທາງທີ່ຜິດ. ຂ້ານ້ອຍຈູງຈິດຈູງໃຈໃຫ້ເຂົ້າໄປສູ່ພະພຸດ ພະທຳ ພະສົງ ໂດຍ ເປັນສະລະນະ. ໂດຍ. ເພາະວ່າສິ່ງນີ້ນະ ເຈົ້າເຊື່ອໄປຫຍັງອະ ເຊື່ອຜີອະ. ໂດຍ. ຕາຍໄປເຈົ້າກໍເປັນຜີແມ່ນຕົວະ. ໂດຍ. ເປັນຫຍັງ ຜີຫຍັງ ຜີເປດ. ໂດຍ. ເຈົ້າໄປນັບຖືຜີ ມັນຕ່ຳກວ່າຄົນອະ. ໂດຍ. ແມ່ນແລ້ວວະ. ໂດຍ. ຄົນມັນຢູ່ສູງ ຊິໄປນັ່ງນັບຖືສູ່ທີ່ຕ່ຳ ມັນກໍໄປສູ່ທີ່ຕ່ຳແມ່ນບໍ່? ໂດຍ. ເຮົາຕ້ອງນັບຖືທີ່ສູງ ມັນຈຶ່ງໄປທີ່ສູງໄດ້. ຈະຊິໄປເຊື່ອຫຍັງສິ່ງທີ່ຜິດ? ນີ້ແຫຼະ ຂ້ານ້ອຍເຂົ້າໄປນີ້ ໝ່ອງໃດມັນມືດນີ້ ໝ່ອງມືດ ໝ່ອງທີ່ສາສະໜາເຮົາເຂົ້າບໍ່ເຖິງອະ ທີ່ເຂົາແບບບໍ່ຮູ້ຈັກວ່າ ອັນຫຍັງເປັນທີ່ເພິ່ງອັນທີ່ແທ້ຈິງ. ໂດຍ. ທີ່ມັນເພິ່ງໄດ້ທີ່ແທ້ຈິງ ພິສູດໄດ້. ໂດຍ. ທຸກສາສະໜານີ້ພິສູດໄດ້ບໍ່? ສາສະໜາພຸດນີ້ພິສູດໄດ້ເລີຍ. ໂດຍ. ພິສູດຈັ່ງໃດ? ເອົ້າ ເບິ່ງແມ ອານາປານະສະຕິ ເບິ່ງລົມຫາຍໃຈ. ແມ່ນ. ຈະເຈີລົມລະອຽດ ລົມຫາຍໄປ ໂຕແຂງ. ເກີດລົມລະອຽດປຶບ ຫາຍປຶບ ລົມອັດຄໍ ປີຕິເກີດ. ໂອ້ໂຫ ເຈົ້າເຫັນເລີຍ ສາສະໜານີ້ ບໍ່ຕ້ອງໄປຖາມຜູ້ນັ້ນຜູ້ນີ້ດອກ ພິສູດດ້ວຍຕົນເອງເລີຍ. ໂດຍ. ແມ່ນຂະນ້ອຍ ແບບເອົາທຳມະດາກໍໄດ້ນະ ແບບຕົວຢ່າງຄືການທີ່ເຮົາທີ່ມີອາລົມໂມໂຫໂທໂສ ຢາກຮ້າຍ ໂລບເພັ່ງເລັງ ຫຼືວ່າໂລບໂກດຫຼົງຈັ່ງຊີ້ນະ ເຮົາພິສູດໄດ້ວ່າສິ່ງທີ່ດັ່ງກ່າວເຮົາສາມາດມັນງັບໄດ້ ລະງັບໄດ້ ໂດຍການທີ່ເຮົາມີເຄື່ອງຢູ່ ມີກຳມະຖານນີ້ນະ. ໂດຍ. ມີລົມຫາຍໃຈ ກຳມະລົມຫາຍໃຈນີ້ ສິ່ງດັ່ງກ່າວກໍອອກໄປ ຕົວຢ່າງ ນີ້ແຫຼະເຄື່ອງພິສູດນະ ກໍໄດ້ວ່າທຸກສາສະໜາ ຫຼືວ່າສາສະໜາຫຍັງກໍຊ່າງ ແຕ່ວ່າກໍສອນໃຫ້ເປັນຄົນດີຫັ້ນແຫຼະ ຕົວຢ່າງ ແຕ່ວ່າມັນດີເໜືອດີ ຄືສິ່ງທີ່ມັນຖອນຮາກຖອນໂຄນຂອງອາສະວະ ແມ່ນບໍ່ຂະນ້ອຍ? ໂດຍ. ຕົວນີ້ນະ ດີ ຕິດດີ ໄປໃສກໍບໍ່ໄດ້ຂະນ້ອຍ ແຕ່ວ່າເອົາຄວາມດີເປັນທີ່ຕັ້ງ ແມ່ນ ປະເສີດສູງສຸດ. ແມ່ນ. ຂະນ້ອຍ. ເອົາດີໄວ້ກ່ອນເນາະ. ໂດຍ. ດີກວ່າເອົາຊົ່ວເນາະ. ແມ່ນ. ເອົາດີໄວ້ກ່ອນ. ນີ້ແຫຼະ ນຳໜ່ວງໜ່ຽວສິ່ງທີ່ດີ ມັນກໍປະເສີດສູງສຸດ. ຖາມວ່າສາສະໜາພຸດຂອງເຮົານີ້ ມັນເລີດແບບໃດ? ເລີດສະເພາະຄົນທີ່ປະຕິບັດ ເລີດສະເພາະຄົນທີ່ເຫັນທຳ ປະເສີດສູງສຸດເລີຍ. ຍ້ອນຫຍັງ? ຍ້ອນວ່າມັນພິສູດໄດ້ດ້ວຍລົມຫາຍໃຈ ດ້ວຍອານາປານະສະຕິ. ໂດຍ. ພິສູດດ້ວຍການປ່ອຍວາງ. ລອງບໍ່ເຊື່ອແມນີ້ ເຈົ້າເຮັດແມ ສິ່ງໃດທີ່ເປັນທຸກນີ້ ສິ່ງໃດທີ່ເຮົາຍຶດນີ້ ໂດຍ. ແລ້ວເຮົາປ່ອຍວາງປຶບນີ້ ມັນຈະສູງຂຶ້ນໄດ້ໜ້ອຍ. ແມ່ນແນ່ເນາະ. ສູງເບົາວ່ອງເລີຍ. ໂຕນີ້ເຈົ້າພິສູດເດ້ ປັດຈະຕັງ ລອງເຮັດເບິ່ງ ຄັນບໍ່ເຊື່ອເບິ່ງ. ສິ່ງໃດເຈົ້າຍຶດ ສິ່ງໃດເຈົ້າທຸກ ເຈົ້າປ່ອຍວາງ ໃຫ້ເຈົ້າບໍ່ສູງຂຶ້ນ ໃຫ້ເຈົ້າບໍ່ເບົາວ່ອງເລີຍ. ນີ້ເຈົ້າບໍ່ຕ້ອງໄປຖາມຜູ້ນັ້ນຜູ້ນີ້ ເຈົ້າລອງເຮັດລົງໂລດ. ຄົນເຮົາຈັ່ງວ່າ ໂອ້ຍ ເຂົ້າໄປນີ້ ມື້ອື່ນນີ້ ເຮົາເລີ່ມຈາລິກທຸດົງ ຊິເຂົ້າທຸກຊອກທຸກມຸມ ຖ້າເກີດວ່າເຮົາທີ່ເປັນໄປໄດ້ເນາະ ໂດຍ ເຂົ້າໄປພິຈາລະນາເບິ່ງ ແຈ່ມແຈ້ງເດ້ຂ້ານ້ອຍ. ເຂົ້າພີພາສານີ້ແຈ່ມແຈ້ງ ເຫັນທຳເລີຍຂ້ານ້ອຍ ເຫັນຈິດຕົວເອງ ເຫັນທຳເລີຍ. ການບໍ່ຍຶດຖືສິ່ງໃດໃນໂລກໃບນີ້ ເພາະວ່າເຮົາເກີດມາແຕ່ໂຕ ເຫັນບໍ່? ເວລາໄປເຮົາກໍໄປແຕ່ໂຕ ເໝືອນກັບເຮົາມາກັນຫຼາຍຄົນ ສຸດທ້າຍເຮົາຊິໄປທາງໃດກໍແລ້ວແຕ່ ເຮົາກໍຕ້ອງເຫຼືອຕົວຄົນດຽວແມ່ນບໍ່? ແນ່ນອນເລີຍນະ. ເກີດມາຄົນດຽວກໍຕ້ອງໄປຄົນດຽວ. ເວລາເຮົາຍ່າງໄປຫຼາຍໆໝູ່ ມັນກໍຕ້ອງແວະວັດນັ້ນວັດນີ້ ຢູ່ໝ່ອງຫັ້ນຢູ່ໝ່ອງນີ້ ກໍແຕກກະຈາຍກັນໄປ ສຸດທ້າຍມາກໍຕ້ອງກັບວັດພຽງຜູ້ດຽວແມ່ນບໍ່? ໂດຍ. ຕົວນີ້ມັນເປັນຂອງອະນິດຈັງ ຕົວນີ້ເຮົາຕ້ອງພິສູດດ້ວຍຕົນເອງ ຢ່າໄປທຸກກັບມັນ. ຂອງສົມມຸດເນາະ. ໂດຍ. ໄປ ຕອນໄປກໍເປັນໝູ່ເປັນພວກເປັນຄະນະ ເປັນກຸ່ມເປັນກອງ ເວລາເມື່ອໄປຮອດເຄິ່ງທາງແລ້ວກໍແຈກກະຈາຍກັນເນາະ. ໂດຍ. ເວລາທ້າຍສຸດແລ້ວກໍ ຜູ້ໃດກໍສາມາດກັບທີ່ເກົ່າໄດ້ກໍກັບ ຜູ້ໃດກັບບໍ່ໄດ້ກໍຫຼົງທາງ ຫຼົງຢູ່ຫັ້ນ. ໂດຍ. ຫຼົງທາງ ຫຼົງທາງຢູ່. ຄົນທີ່ບໍ່ຫຼົງກໍຄົນທີ່ມີສະຕິ ໂດຍ. ມີປັນຍາ ເຫັນສັດຈະຄວາມຈິງ ຄວາມສະຫງົບມັນເກີດຂຶ້ນ ແລະ ຄວາມພິຈາລະນາມັນຕໍ່ເນື່ອງ ໂດຍ ແລະ ມັນຊິເຫັນສັດຈະຄວາມຈິງເລີຍ. ໂອ້ ມັນຕ້ອງອາໄສຄວາມນິ່ງກ່ອນເນາະ. ໂດຍ. ນິ່ງ. ອຸປະມາເໝືອນນ້ຳມັນໃສນິ່ງ ມັນສະຫງົບນິ່ງແລ້ວມັນຊິເຫັນທຸກສິ່ງຢ່າງເນາະ. ໂດຍ. ສະມາທິກໍຄືກັນ. ໂອ້ ຄັກ ມັນປຽບເໝືອນທຳມະຊາດ ທຳມະຊາດທາງດ້ານ ສົມທຽບທາງດ້ານທາງນອກ ແລ້ວກໍໂອປະນານິໂກເຂົ້າມາທາງໃນ ມັນກໍຄືກັນເບິດເນາະ. ໂດຍ ໂດຍ. ໂດຍ. ຄວາມນິ່ງຂອງຈິດໃຈ ຄວາມນິ່ງຂອງສະມາທິ ຖານຕັ້ງໝັ້ນ ໂອ້ ມັນນິ່ງແລ້ວມັນຊິເຫັນສຸດຍອດເລີຍ ເລື່ອງອັນນີ້ນະ ເລື່ອງສະມາທິ ຈັ່ງວ່າມັກການຝຶກຈັ່ງຊີ້ລະ ມັກການຝຶກສະມາທິ ມັກການນັ່ງ ເອົາສະມະຖະມັນໄດ້ກ່ອນ. ໂດຍ. ໂດຍ. ຄັນມັນໄດ້ກ່ອນ ມັນບໍ່ໄດ້ ຄືເວົ້າແຫຼະ ຄູບາອາຈານຢູ່ຕໍ່ໜ້າ ມັນບໍ່ຢາກຖາມດອກ. ແມ້ແຕ່ບາງຄັ້ງພະພຸດທະເຈົ້າຢູ່ຕໍ່ໜ້າກໍຍັງບໍ່ຢາກຖາມດອກເນາະ ເພາະວ່າເຮົາຮູ້ແກ່ໃຈວ່າ ຕົວຢ່າງ ເຮົາຖອນຮາກຖອນໂຄນກິເລດຈັ່ງຊີ້ ເຮົາຖອນໄດ້ແລ້ວ ນີ້ ເມື່ອເຮົາຖອນໄດ້ເທື່ອໜຶ່ງແລ້ວ ເຮົາກໍເຮັດໄປອີກ ດຳເນີນໄປອີກແມ່ນບໍ່? ເຮົາກໍຮູ້ວ່າເຮົາຍັງ ອາສະວະເຮົາຍັງໜ້ອຍຍັງຫຼາຍສ່ຳໃດ ເຮົາກໍຂຽວອີກ ຄວາມພຽນກໍເລັ່ງຕື່ມອີກແມ່ນບໍ່? ໂດຍ. ແມ່ນເນາະ ຂະນ້ອຍ. ແມ່ນໆ. ເຮົາຍັງຊິໄປວ່າ ໂອ້ຍ ຂ້ອຍກິເລດເທົ່ານັ້ນເທົ່ານີ້ ໄປຖາມເພິ່ນຈັ່ງຊັ້ນຈັ່ງຊີ້ ເຮັດຈັ່ງຊັ້ນຈັ່ງຊີ້. ເອົ້າ ຕອນແລກໆ ເຮົາຈຸດເລີ່ມຕົ້ນເຮົາມາ ມັນຖືກທາງແລ້ວແມ່ນບໍ່? ໂດຍ. ເຮົາມາຖືກທາງແລ້ວ ເຮົາມານີ້ແລ້ວ ຕອນແລກໆ ມັນແຮ່ງຊົ່ວກວ່ານີ້ຕົວະ ແມ່ນບໍ່? ແມ່ນ. ຕອນແລກໆ ແຮ່ງໝົກໝຸ່ນໃນສິ່ງດັ່ງກ່າວ ໃນນິວອນຫ້າ ໃນກາມະຄຸນ ສິ່ງອັນມັນເປັນຂອງຊົ່ວຫຍາບ ອັນຂອງພາໃຫ້ເພີດເພີນ ພາໃຫ້ທຸກ ອັນຂອງພາໃຫ້ເຮົາຕິດໃນໂລກ ໃນວັດຕະສົງສານ. ໂອ້ ຈັ່ງວ່າ ຄັນເວົ້າເລື່ອງການກຳຈັດ ການກຳຈັດທຸກນີ້ ມັນເປັນຂອງຕົນເອງ ຕ້ອງລົງມືກະທຳ. ມັນເປັນຂອງເຮົາເອງ. ມັນເປັນຄວາມພຽນຂອງເຮົາເອງ. ທຸກຢ່າງມັນເຮັດແທນກັນບໍ່ໄດ້. ໂອ້ ພະພຸດທະເຈົ້າຕັດອອກມາ ແມ່ນຄວາມເພິ່ນອີ່ຫຼີ. ເຮັດແທນກັນບໍ່ໄດ້. ເຊັ່ນຕົວຢ່າງ ເຮົາມີຄວາມຕັ້ງໝັ້ນຂອງສະມະຖະນີ້ນະ ຂະນ້ອຍ ຂະນ້ອຍພິຈາລະນາ ຂະນ້ອຍສັງເກດເບິ່ງ ເວລາເຮົາມີສະມະຖະນີ້ ຕົວຢ່າງວ່າເວລາມັນຄິດອອກມາປັບນີ້ ເທື່ອໜຶ່ງນີ້ ເຮົາເຫັນຄວາມຄິດ ເຮົາຕັດມາລົບນີ້ ມັນບໍ່ເຖິງໃຈເນາະ ເນາະ ມັນບໍ່ເກີດເນາະ ອາລົມເນາະ. ເຮົາເຫັນແມ້ແຕ່ຄວາມຄິດຄືໜຶ່ງນີ້ ຄວາມຄິດອັນໜຶ່ງນີ້ນະ ມັນເກີດຂຶ້ນມາຄັ້ງໜຶ່ງນີ້ ເຮົາຕັດມາລົບນີ້ ມັນບໍ່ເກີດອາລົມຫຍັງຂຶ້ນມາເລີຍ. ແຕ່ວ່າຕໍ່ໄປ ຖ້າວ່າເຮົາຄິດສອງເທື່ອ ສາມເທື່ອ ບັດນີ້ມັນຊິເຖິງອາລົມແລ້ວບັດນີ້ ສັງເກດເບິ່ງນະ ໂດຍ ເຖິງອາລົມ ເຮົາຊິກໍໄດ້ວ່າ ມັນ ເມື່ອເຖິງອາລົມຊັ້ນ ໃຊ້ຫຍັງລະ ໃຊ້ວິປັດສະນາ ຄືເຂົ້າໄປຮູ້ມັນ ມັນຈັ່ງຊິບໍ່ຕໍ່ອີກ ຊັ້ນນະ. ຮູ້ມັນປຶບ ມັນກໍດັບໄປ. ໂດຍ. ຮູ້ປຶບ ມັນກໍດັບໄປ. ດັບໄປເອງ. ມັນດັບໄປ ມັນຫາຍໄປເອງ. ເຮົາບໍ່ຕ້ອງໄປຮ້າຍມັນໃດ ບໍ່ຕ້ອງໄປໂກດມັນ ບໍ່ຕ້ອງໄປຕໍ່ວ່າມັນ. ຖ້າມີຄຳຕໍ່ວ່າຂຶ້ນມາ ໂດຍ ສັງຂານຕົວນັ້ນມັນປຸງແຕ່ງຕໍ່. ໂດຍ. ມັນບໍ່ພໍໃຈ ມັນກໍທຸກຕໍ່ໄປ. ຖ້າເກີດມັນຮູ້ມັນຊື່ໆ ໂອ້ ຕົວນີ້ຄືກິເລດ ມັນກໍບໍ່ໂຜ ມັນກໍຫາຍໄປ. ຮູ້ຈັກມັນເປັນກິເລດ ຮູ້ວ່າມັນເຮັດພາໃຫ້ເຮົາຫງຸດຫງິດ ຮູ້ວ່າພາເຮົາຟຸ້ງຊ່ານ ຮູ້ວ່າມັນພາເຮົາບໍ່ສະຫງົບ. ຈຸດຕົວນັ້ນ ເຮົາຮູ້ມັນຊື່ໆ. ໂດຍ. ໂອ້ ຮູ້ແລ້ວເຮົາກໍປ່ອຍວາງແລ້ວ ມັນກໍນິ່ງເອງເດ້. ໂດຍ. ນິ່ງ ເວລານັ່ງໄປ ເຫັນເລີຍ ຈະອອກຈາກສະມາທິ ນ້ຳຕາຈະໄຫຼເລີຍ ຄິດຮອດພະພຸດທະເຈົ້າເລີຍ. ໂດຍ. ຈັ່ງວ່າຄືຂ້ານ້ອຍນີ້ ສ່ວນຫຼາຍມັນມານຳສັນຍາຫຼາຍຂ້ານ້ອຍ. ໂດຍ ສັນຍາແບບອະດີດນະ ຈຳທາງດ້ານອະດີດ ມັນຜຸດຂຶ້ນມາ ເວລາກະທົບແລ້ວ ຄືຕາມັນເຫັນຮູບ ຫູຍິນສຽງ ກາຍສຳຜັດ ດັງມີກິ່ນ ມັນສັນຍາມັນຂຶ້ນມາໂລດ ມັນກໍມາເປັນສັງຂານໂລດ ມັນມາປຸງ ມັນເປັນສັງຂານຂຶ້ນມາ ມັນຄິດຂຶ້ນມາແລ້ວນະ. ຄັນວ່າບໍ່ມີສະມະຖະ ຄັນວ່າບໍ່ມີສະມາທິນີ້ ໂອ້ຍ ຕາຍເດີ. ຫງຸດຫງິດຟຸ້ງຊ່ານ. ໂດຍ ດຶງອາລົມບໍ່ຢູ່ເລີຍ. ຈັ່ງວ່າຢູ່ໄດ້ເທົ່າທຸກວັນນີ້ກໍຍ້ອນນີ້ແຫຼະ ກໍໄດ້ວ່າ ກໍຝຶກຄວາມພຽນໄປອີກ ຈົນກວ່າມັນຫາຍສົງໄສ ຈົນກວ່າມັນ ເວົ້າງ່າຍຊື່. ການຝຶກນີ້ ຂໍອະໄພນະ ມັນບໍ່ມີມື້ສິ້ນສຸດເດ້. ແມ່ນຂະນ້ອຍ. ຖ້າຜູ້ໃດວ່າປະໝາດ ຢຸດຝຶກ ຄົນນັ້ນຄືຄົນປະໝາດ. ຝຶກນີ້ ການຝຶກນີ້ ບໍ່ຈຳເປັນຕ້ອງຄົນທີ່ໄດ້ສະມາທິ ສະມະຖະເດ້. ໂດຍ. ຄົນທີ່ໄດ້ຊານ ໄດ້ສະມາທິນີ້ ເຮົາແຄ່ຮູ້ສຶກມັນຊື່ໆ. ໂດຍ. ແລະມັນຈະບໍ່ເສື່ອມ ຂ້ານ້ອຍ. ການວິປັດສະນານີ້ ຮູ້ຈັກມັນເກີດຂຶ້ນ ບໍ່ວ່າເຮົາຈະເຮັດຫຍັງກໍແລ້ວແຕ່ ພິຈາລະນາຈົນມັນເບື່ອ ຈົນມັນໜ່າຍ ທຸກສິ່ງທຸກຢ່າງ ເບິ່ງມັນ ໂອ້ຍ ເວລາເຮົານັ່ງສະມາທິນີ້ ແປັບດຽວເທົ່ານັ້ນ ຂ້ານ້ອຍ. ໂດຍ. ມັນສະຫງົບໄວ. ໂດຍ. ການເຮົາເຫັນຄວາມເກີດດັບ ເຫັນອາຍະຕະນະເຂົ້າມາທັງຫົກ ເຫັນ ໂອ້ ມານັ່ງສະມາທິເບິ່ງ ນິ່ງໆ ໜ້ອຍໜຶ່ງ ສະຫງົບ. ແລະບາງຄັ້ງນະ ຂ້ານ້ອຍ ຂ້ານ້ອຍບໍ່ໄດ້ນັ່ງມື້ໜຶ່ງ ສອງມື້ ບາງຄັ້ງນະ ຂ້ານ້ອຍພິສູດເບິ່ງ ຢາກໃຫ້ມັນເສື່ອມ ວ່າມັນຊິເສື່ອມໄດ້ບໍ່? ມັນຢ້ານເດ້. ອໍ. ມັນຢ້ານນະ ຢ້ານມັນເສື່ອມນະ. ໂອ້ຍ ເຮັດໆ ມັນວ່າ ນີ້ມັນຕິດສຸກ. ບໍ່. ພໍໄປນັ່ງຊຶກປຶບ ແປັບດຽວເທົ່ານັ້ນ ລົມລຽນຫາຍປຶບ ແຂງເປັກເລີຍ. ໂຕແຂງປຶບນີ້ ຂ້ານ້ອຍກໍພິຈາລະນາເດ້ ບາງຄັ້ງນະ ມັນຈະເປັນພົມບໍ່? ຕອບພົມນີ້ມັນ ຄິດວ່າບໍ່? ຖ້າເກີດວ່າຕິດຄວາມວ່າງນີ້ ເປັນພົມໄດ້. ໂດຍ. ຖ້າເຮົາບໍ່ມີຄວາມວ່າງເດ້ບັດນີ້. ເອົາ ມັນບໍ່ມີທຸກສິ່ງທຸກຢ່າງເລີຍເດ້. ເດີນໜ້າກໍບໍ່ມີ ຖອຍຫຼັງກໍບໍ່ມີ ລົງລຸ່ມກໍບໍ່ມີ ຂຶ້ນຂ້າງບົນກໍບໍ່ມີ ມັນບໍ່ມີ ມັນບໍ່ໄປໃສແຫຼະ ມັນບໍ່ເອົາຫຍັງແລ້ວ ແມ່ນບໍ່? ແມ່ນ. ມີແຕ່ມັນຖືກຮູ້ແລ້ວເດ້ ຄວາມວ່າງມັນກໍຖືກຮູ້ ຖືກຮູ້ມັນກໍເບິດໄປແລ້ວເດ້ ແມ່ນບໍ່? ນັ້ນແຫຼະ ໂອ້ ກໍໂຕນີ້ແຫຼະ. ນີ້ແຫຼະ ເຮົາຕ້ອງ ນັກປະຕິບັດຄືຄູບາກັບຂ້ານ້ອຍນີ້ ເຕືອນກັນຂ້ານ້ອຍ. ໂດຍ. ຄັນຜູ້ໃດຕິດກັບຄວາມວ່າງ ໃຫ້ຮູ້ວ່າຄວາມວ່າງ ມັນກໍຍັງມີຄວາມວ່າງຢູ່. ຄຳວ່າອະນັດຕາ ອະນັດຕານີ້ຄືບໍ່ມີຫຍັງຂະນ້ອຍ ໂດຍ ແມ່ນບໍ່? ໂດຍ ກໍຄືຄວາມວ່າງເປົ່າ. ແຕ່ວ່າຖ້າວ່າເຮົາມີຄວາມວ່າງ ມັນບໍ່ແມ່ນອະນັດຕາຂະນ້ອຍ ແມ່ນ ກໍຍັງມີຢູ່ ຍັງມີຄວາມວ່າງຢູ່ ຍັງມີຄວາມວ່າງຢູ່. ເພາະສະນັ້ນເຮົາໃຫ້ຮູ້ໄວ້ວ່າ ມັນຍັງມີຄວາມວ່າງ ຍັງບໍ່ສິ້ນສຸດ. ຖ້າສິ້ນສຸດມັນຕ້ອງບໍ່ມີຄວາມວ່າງ. ວ່າງທຸກສິ່ງຢ່າງເນາະ. ແມ່ນ. ວ່າງກາຍ ວ່າງລົມນີ້ ສົມມຸດວ່ານະ ລົມກໍຕ້ອງວ່າງອີກ ວ່າງ ມັນຈັ່ງແມ່ນ ວ່າງ ວ່າງ ວ່າງທຸກສິ່ງທຸກຢ່າງ ວ່າງທາດຮູ້ອີກ. ຮູ້ ຕອນແລກໆນະ ທາດຮູ້ຈິດມາຈັບຢູ່ລົມຕົວຢ່າງ ເຮົາວ່າງລົມແລ້ວກໍມາວ່າງຜູ້ຮູ້ອີກ ແມ່ນບໍ່? ແມ່ນບໍ່ຂະນ້ອຍ? ແມ່ນໆ. ແຕ່ເຮົາຊິວ່າງເອງບໍ່ໄດ້ ແຕ່ຮູ້ຊື່ມັນກໍໄປເອງ. ໂດຍ. ຮູ້ ໂອ້ ມັນຍັງຢູ່. ມັນຈະເຊັກຂະນ້ອຍ ວິປັດສະນາມັນຈະເຊັກວ່າ ມັນເຫຼືອຫຍັງ? ໂດຍ. ເຫຼືອຄວາມຈຳ. ໂດຍ. ເຫຼືອເວທະນາ. ໂດຍ. ເຫຼືອສັງຂານ ເຫຼືອສັງຂານ ເຫຼືອຜູ້ຮູ້ ເຫຼືອຜູ້ຮູ້. ມັນຈະເຊັກມັນເອງຂະນ້ອຍ ມັນຈະເຊັກທົບທວນກັບໄປກັບມາ ກັບໄປກັບມາ ຈົນລວມເລີຍຂະນ້ອຍ. ໂດຍ. ຈົນບໍ່ມີຄຳຖາມເລີຍຂະນ້ອຍ. ເຖິງມັນຈະສະຫງົບສຸກທີ່ສຸດ ອັນປະເສີດສູງສຸດ ຖ້າວ່າເຮົາຍັງມີຈິດຕົວໜຶ່ງ ຍັງມີຄຳຖາມ ຍັງມີຄຳຕອບ ຍັງມີອັນໂຕສໍ້ສຽດອະຂະນ້ອຍ ໂຕສໍ້ສຽດຄືວ່າ ໂອ້ ມັນເປັນໂຕນັ້ນ ເປັນໂຕນີ້ ລັງເລສົງໄສໂຕນັ້ນໂຕນີ້ ສະແດງວ່າຈິດເຮົາຍັງບໍ່ທັນລວມຂະນ້ອຍ. ແມ່ນ. ໂຕນີ້ນັກປະຕິບັດເຮົາຕ້ອງເຂົ້າໃຈເດ້ ສະແດງວ່ານິວອນຫ້າເຮົາຍັງບໍ່ທັນໝົດ. ແມ່ນຂະນ້ອຍ. ຖ້າວ່ານິວອນຫ້າເຮົາໝົດ ມັນຈະບໍ່ມີຄຳຖາມ ມັນຈະລວມແບບນິ່ງ ຈະບໍ່ມີໂຕຖຽງຂະນ້ອຍ ຈະມີຄົນດຽວຂະນ້ອຍ ຈະບໍ່ມີສອງຄົນ. ແມ່ນ. ເຫັນບໍ່? ສັງເກດບໍ່? ເວລາເຮົາໄປ ຄັນຄືເຮົາໄປນຳກັນນີ້ນ້ອຍ ປະຕິບັດ ເຮົາເຄີຍຖຽງກັນເລື່ອງທຳເນາະຂະນ້ອຍເນາະ. ໂດຍ. ເລີຍຖຽງກັນ ຖ້າເກີດວ່າເຮົາເຂົ້າໃຈທຳແລ້ວ ມັນຖຽງບໍ່ບາດນີ້? ເອົ້າ ມັນກໍບໍ່ຖຽງແມ່ນບໍ່? ມັນຊິຖຽງຫຍັງ? ນັ້ນແຫຼະ ຄືວ່າໂຕນີ້ຄືມັນລວມເລີຍຂະນ້ອຍ ລວມເປັນໜຶ່ງເລີຍເດ້. ແມ່ນ. ແມ່ນບໍ່? ນີ້ແຫຼະ ກໍເລີຍວ່າພິຈາລະນາໄປ ມັນຄືປະເສີດແທ້ ອັນນະ. ໂດຍ. ປະເສີດສູງສຸດ ຖ້າມັນລວມນີ້. ນີ້ແຫຼະນັກປະຕິບັດເຮົາ ຖ້າໄປເຂົ້າໄດ້ຈຸດຕົງນີ້ ໂອ້ ຄັກ ປະເສີດເນາະ. ແຕ່ກ່ອນຊິເຫັນຈຸດຕົງນີ້ໄດ້ຂະນ້ອຍ ທຸກອີ່ຫຼີເດ້. ແມ່ນແນ່ນອນແຫຼະ. ທຸກແທ້ທຸກວ່າ ມັນຕ້ອງຜ່ານຈຸດນີ້ມາກ່ອນ. ໂດຍ. ກ່ອນຊິເຂົ້າໄປຫາເຖິງຈຸດພຸດ ເອີ້ນວ່າຜ່ານດ່ານໂຕນີ້ກ່ອນເນາະ. ໂດຍ. ອັນນີ້ຂໍເລົ່າໜ້ອຍໜຶ່ງ. ໂດຍ ນິມົນ. ນ້ຳຕາຂະນ້ອຍນີ້ ຂະນ້ອຍ ມັນໄຫ້ນະ ມັນອອກມັນເອງນະ ຂະນ້ອຍ ບໍ່ໄດ້ໄຫ້ເດ້. ໂດຍ. ມັນຊິຍ່າງຫຍັງດີດອກ ດຳແທ້ ແດດກໍແດດ ດຳກໍດຳ ເຂົ້າກໍບໍ່ມີສັນ ນ້ຳກໍບໍ່ມີສັນ ນອນຢູ່ຜີປ່າຊ້າ ນ້ຳຕາມັນໄຫຼອອກ. ໝູ່ເດ້ກໍຍັງມີວັດມີວາ ເຂົາຄືມີຄວາມສຸກແທ້ ມັນອອນຊອນນະຂະນ້ອຍ. ໂດຍ. ແຕ່ກໍຝືນຕໍ່ໄປ ຍ່າງພະພຸດພະທຳພະສົງເປັນສະລະນະທີ່ເພິ່ງອັນສູງສຸດ ມັນເວົ້າໃນຈົມໃນໃຈອະ. ພຸດທັງ ບາງຄັ້ງກໍໄດ້ ນັ່ງຍ່າງໄປກໍຈົມໄປ ລະນຶກ ເອົາຂາຂວາກັບຂາຊ້າຍພຸດ ຂາຂວາໂທ ຂາຊ້າຍພຸດ ຂາຂວາໂທ ມັນລວມຈົນມັນ ບາງຄັ້ງອະ ຈົນນ້ຳຕາມັນປີຕິມັນເກີດເອງອະ. ໂດຍ. ຄວາມສຸກມັນເກີດຈາກການປະຕິບັດນີ້ນະ. ໂດຍ. ມັນຫຼຽວບໍ່ເຫັນຜູ້ໃດເລີຍ ມັນຫຼຽວເຫັນແຕ່ມອບກາຍຖວາຍຊີວິດ ຈົນຊ່ວງນັ້ນຈົນເກືອບເສຍຊີວິດໄດ້ຂະນ້ອຍ. ໂອ້ ສາທຸ. ເກືອບເສຍຊີວິດ. ຍ້ອນຫຍັງ? ຍ້ອນວ່າຢາຮັກສາໂລກເຮົາບໍ່ມີຂະນ້ອຍ. ອໍ ໄຂ້ຍຸງບໍ່? ໄຂ້ຍຸງ. ອໍ. ໃສ່ສະໂລມເຈັດຖົງ. ເຈັດຖົງແລ້ວທີນີ້ ຊ່ວງບໍ່ໄດ້ຈັບເງິນຕິ? ບໍ່ໄດ້ຈັບເງິນຊ່ວງນັ້ນ. ຊ່ວງບໍ່ໄດ້ເອົາເງິນຕິ? ບໍ່ໄດ້ເອົາເງິນຈັກກີບເລີຍ. ແລ້ວທີນີ້ມີຈິດດວງໜຶ່ງມັນໂຜ່ຂຶ້ນມາວ່າ ຖ້າເຈົ້າຍັງໂງ່ຢູ່ ເຈົ້າບໍ່ມີຢາຮັກສາໂລກ ຮ່າງກາຍນີ້ແຕກສະຫຼາຍ ເຈົ້າກໍຍັງຈົມນະລົກ ພະພຸດທະເຈົ້າບໍ່ເອົາ. ໂດຍ. ຄົນໂງ່ ຄົນບໍ່ມີປັນຍາ ເນາະ. ອໍ. ຊ່ວງນັ້ນນະ. ໂອ້ ໂດຍ. ຂ້ານ້ອຍກໍເລີຍມີຄູບາໜຶ່ງ ສາທຸພະຄຸນຂອງເພິ່ນ ຄູບາສັນ ເພິ່ນເອົາປັດໄຈໃຫ້ຂ້ານ້ອຍ ຈ່າຍຄ່າຢາເຂົາ. ໂດຍ. ຂ້ານ້ອຍກໍໄດ້ໄປຕໍ່. ອໍ ມັນເອີ້ນວ່າມັນ ປັນຍາມັນພຸ່ງຂຶ້ນມາເອງເນາະ. ໂດຍ. ມັນ ຄິດວ່າ ຄັນເວົ້າແລ້ວ ຄັນວ່າຖືກເວົ້າວ່າສ້າງທາງອັນເປັນ ມັນໂຕ່ງເກີນໄປນະ ເອີ້ນວ່າກຳມະສຸຂາລິການຸໂຍໂຄ ແມ່ນບໍ່? ມັນຖືກບໍ່ໂຕນີ້? ມັນ ໂຕນີ້ ຄວາມຮູ້ ຄວາມຮູ້ນີ້ ເລື່ອງປະລິຍັດ ແບບວ່າ ຄົນບໍ່ ແບບວ່າຄ້າຍໆ ຄືພວກໂຍຄີໂຍນີທີ່ວ່າເຂົາທໍລະມານຕົນຫັ້ນນະ. ມັນເຂົ້າກັບໂຕນີ້ແມ່ນບໍ່? ທາງມັນໂຕ່ງເກີນໄປຫັ້ນນະ. ໜ້າຊິແມ່ນ. ບໍ່ແມ່ນໂຕ່ງ ມັນເຄັ່ງຕຶງຫັ້ນນະ ມັນເຄັ່ງເກີນໄປ. ໂດຍ. ເພາະວ່າເຮົາທໍລະມານຮ່າງກາຍຫັ້ນນະ ແມ່ນບໍ່? ມັນບໍ່ແມ່ນທາງສາຍກາງ. ໂດຍ ເນາະ ໂດຍ ເນາະ. ລົງແຕ່ ໂດຍ ຄືອາເກດເປັນຫຍັງຊິກ ຮູ້ຈັກບໍ່? ໂດຍ. ຍ່າງບໍ່ໝົດແຮງແລ້ວກໍຢຸດ ຢຸດແລ້ວຢຸດເລີຍບັດນີ້. ອໍ ຄວາມພຽນບໍ່ປົກກະຕິ. ຄວາມພຽນປົກກະຕິ ແລ້ວປັນຍາມັນບໍ່ເກີດ ຂະນ້ອຍ. ໂດຍ ປັນຍາບໍ່ເກີດ ມັນໃຊ້ແຕ່ກຳລັງ. ເພາະມັນເສື່ອມປຸບມັນທຸກ ທຸກແລ້ວມັນຢູ່ບໍ່ໄດ້ບັດນີ້ ມັນອອກຮ້ອນອອກລົນ ມັນກໍຊິກບັດນີ້ນະ. ໂດຍ ດຽວກັບຂະນ້ອຍຕອນພັນສາທີສອງ ສະມາທານເນສະສິກ ແບບວ່າໃນກິລິຍາບົດເຄີຍເລົ່າແລ້ວເນາະ ເທື່ອໜຶ່ງເນາະ ແຕ່ກໍຊິເລົ່າອີກ ເພາະວ່າໂຕນີ້ແຫຼະ ມັນເຮັດໃຫ້ເຮົາ ເຮັດໃຫ້ມີກຳລັງ ເຮັດໃຫ້ເຮົາກໍມີກຳລັງ. ໂດຍ. ສະມາທານໄປ ກໍຍ່າງແບບບໍ່ນອນ ທັງກາງເວັນກາງຄືນ ຍ່າງ ເວລາເຮົາຊິມານັ່ງຫັ້ນນະ ມັນນັ່ງບໍ່ໄດ້ ນັ່ງຄາວດຽວມັນກໍປວດ ປວດຂານະ ກໍຕ້ອງຍ່າງ ສ່ວນຫຼາຍຈະຍ່າງ ຍ່າງບັດນີ້ມັນ ເອີ້ນວ່າມັນບັງຄັບໃຫ້ເຮົາໄດ້ຝຶກອັດຕະໂນມັດເອງ ຖ້າເຮົາສະມາທານທຸດົງນີ້ນະ. ໂດຍ. ຄັນເຮົາໄປນັ່ງມັນກໍຊິນອນ ມັນກໍຊິເປັນ ແບບ ມັນກໍຊິບໍ່ໄດ້ອີຫຍັງຫັ້ນນະ ກໍເລີຍຈຳເປັນຕ້ອງຍ່າງ ເອົາກິລິຍາບົດສາມ ຍ່າງ ນັ່ງ ແລ້ວກໍຢືນ ສາມຢ່າງ ເອົາໄປ ເຮັດໄປຈັ່ງຊັ້ນ ເຮັດໄປປະມານ 40 ປາຍກວ່າວັນ ມັນເຈັບຫຼັງແຮງຂະໜາດ ເຈັບຫຼັງຄືກະດູກຊິແຕກນີ້ນະ. ມັກໄຂ້ຫຼັງ. ໂດຍ ຊິແມ່ນ ເປັນສ່ວນ ຊິແມ່ນ ໂອ້ ຈົນໄຂ້ເດ້ຂະໜາດ ຈົນໄຂ້ ບັດນີ້ເຈັບ ເຮົາເຮັດຈັ່ງໃດເນາະ ເຈັບຫຼັງກໍພໍເຈັບ ໄຂ້ກໍໄຂ້ ຊິຕາຍຖິ້ມຊື່ໆເລີຍເດ້ນີ້ ຄືກັນ ຊິຕາຍຖິ້ມຊື່ໆເລີຍ ໄປປຶກສາຄູບາອາຈານ ໂອ້ຍ ຂ້ານ້ອຍຂໍຍອມກ່ອນ ເອົາພໍກ່ອນໄດ້ບໍ່ ແບບສະມາທານໂຕນີ້ ໄດ້ 40 ປາຍວັນກໍພໍແລ້ວແຫຼະ ຄິດວ່າ ກໍໄດ້ ລາວກໍວ່າປ່ຽນອິລິຍາບົດ ໄປນອນ. ຖືວ່າເກັ່ງເດ້ຂະນ້ອຍ ໂດຍ 40 ປາຍມື້ນີ້ ໂດຍ ຂະນ້ອຍຍັງບໍ່ເຖິງເດ້ ຂະນ້ອຍສູງສຸດແຄ່ເດືອນກວ່າ ໂດຍ ແຄ່ເດືອນໜຶ່ງ 14-15 ມື້ເທົ່ານັ້ນ. ໂດຍ. ບໍ່ເພີໆນີ້ ມັນແບບວ່າ ອັນນີ້ວ່າເດືອນໜຶ່ງນີ້ ບາງຄັ້ງມັນຊົ່ວໂມງໜຶ່ງອະ ໂດຍ ໄດ້ຊົ່ວໂມງໜຶ່ງແລ້ວນອນຫັ້ນນະ. ໂດຍ. ນອນ ແຕ່ວ່າມັນນອນບໍ່ໄດ້ຂະນ້ອຍ ແຕ່ວ່າຍັງບໍ່ຄົບ. ກໍຈັ່ງວ່າປ່ຽນກິລິຍາບົດໃໝ່ ເອົາໄປນອນ ໄປນອນແບບໃຫ້ກິເລດມັນດີໃຈແດ່ໜ້ອຍໜຶ່ງນະ. ໂດຍ. ບັດນີ້ກໍເລີ່ມ ບັດນີ້ ເອົ້າ ທາງສາຍກາງ ບັດນີ້ກໍບໍ່ເຮັດນະ ມີແຕ່ອອກໄປທຸດົງ ບັດນີ້ ອອກໄປທຸດົງກໍໄປຫາຍ່າງຈັ່ງຊີ້ແຫຼະ ໄປຍ່າງກັບຄູບາອາຈານ ຍ່າງໄປພາວະນາບ່ອນສະຖານທີ່ຕ່າງໆ ບ່ອນທີ່ວ່າມັນຫ້ຽນມັນຫຍັງຕ່າງໆ ກໍໄປ ໄປຈຸດນະ ໂອ້ຍ ມັນໄດ້ປັນຍາ ມັນໄດ້ກຳລັງ ສິ່ງທີ່ວ່າເຮົາບໍ່ເຄີຍເຂົ້າໄປ ຕົວຢ່າງ ຂ້ານ້ອຍເປັນຄົນມັກຂີ້ຢ້ານເດ້ ຂີ້ຢ້ານອີ່ຫຼີຂ້ານ້ອຍ ໄປໝ່ອງຫັ້ນ ຈຸດໜຶ່ງເປັນວັດເກົ່າ ວັດຮ້າງ ເຈົ້າອາວາດເຂົາຕາຍໃສ່ຢູ່ຫັ້ນ ບັດນີ້ຜູ້ໃດເຂົ້າໄປຫັ້ນ ເຂົາກໍວ່າຜີມັກຫຼອກ ເຂົາກໍວ່າແບບ ເວລາມັນຫຼອກຫັ້ນ ມັນຈະເອົາພົດໄມ້ໄປ ອັນນັ້ນ ໄປລາກແກ່ຢູ່ເທິງພື້ນ ອັນນັ້ນ ພື້ນຫຼັງຄານະ ອາກ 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 ອັນນີ້ກໍເຮົາກໍບໍ່ໄດ້ເຫັນດອກ ແຕ່ວ່າເຂົາເລົ່າສູ່ຟັງຫັ້ນນະ ມັນສັນຍາໂຕນີ້ ມັນອຸປາທານໂຕນີ້ນະ ເວລາຂ້ານ້ອຍໄປນະ ໂອ້ຍ ຍາມໃດໆມັນຊິມາຫາກູ ຍາມໃດໆມັນຊິມາຈັ່ງຊີ້ ມັນຄວາມ ມັນຮູ້ກ່ອນແລ້ວມັນຢ້ານ. ໂດຍ ມັນຮູ້ກ່ອນແລ້ວມັນຢ້ານນະ. ນີ້ແຫຼະ ຂໍອະໄພຂ້ານ້ອຍ. ໂດຍ. ໂຕນີ້ມັນເກີດຂຶ້ນແລ້ວ ເຫັນບໍ່ ມັນແຕກປ່ອງເລີຍ ຄວາມຮູ້ນີ້ ມັນໂຕຂັດຂວາງຂ້ານ້ອຍ. ໂດຍ. ຮູ້ແລ້ວປຸບມັນບໍ່ສະຫງົບຂ້ານ້ອຍ. ໂດຍ. ຖ້າບໍ່ຮູ້ແລ້ວ ເຮົາປະຕິບັດໄປມັນສະຫງົບຂ້ານ້ອຍ ຄືກັນເດ້ ຄືກັນກັບວ່າ ຄືວ່າຫຍັງວ່າ ມັນຮູ້ແລ້ວມັນຢ້ານ ມັນປຸງແຕ່ງນີ້ ເຂົາບອກຂ້ານ້ອຍ. ແມ່ນ. ຄືຮູ້ແລ້ວ ຜີປີສາດຢູ່ຫັ້ນ ມັນບໍ່ໄປ ມັນຢ້ານ ເນາະ. ອັນດຽວກັນຂ້ານ້ອຍ ຄືຄວາມສະຫງົບຄືກັນ ມັນຮູ້ລ່ວງໜ້າແລ້ວ ປັນຍາມັນເກີດແລ້ວ ມັນຮູ້ຈັກແລ້ວ ມັນເຂົ້າໄປຈຸດຕົງວິປັດສະນາ ຈຸດມົງຫັ້ນບໍ່ໄດ້ ຍ້ອນຫຍັງ? ຍ້ອນມັນຮູ້ກ່ອນແລ້ວເດ້ ມັນຮູ້ ມັນເປັນສັນຍາແລ້ວເດ້. ມັນເປັນສັນຍາ ໂດຍ ໂດຍ. ໂດຍ ມັນໄປບໍ່ໄດ້. ມັນຕ້ອງທຳລາຍສັນຍາກ່ອນເນາະ. ແມ່ນ. ກຳຈັດສັນຍາ ໂອ້ ມັນເປັນສັນຍາກ່ອນ ມັນເປັນສັນຍາ ມັນກໍເລີຍອຸປາທານເນາະ. ໂດຍ ມັນກໍເລີຍຍຶດໃນສັນຍາ. ແມ່ນ ແລ້ວວ່າມັນເປັນຈິງໂຕນີ້ ໂດຍ ແລ້ວກໍທຸກເດ້. ໂດຍ ນີ້ ທຸກ. ໂດຍ. ກໍເລີຍວ່າຕ້ອງບໍ່ຮູ້ຊະດີກວ່າເນາະ. ໂດຍ. ຕ້ອງບໍ່ຮູ້ຊະ ຄືຄູ່ມື້ນີ້ ຢູ່ພູກະປີດນີ້ຂ້ານ້ອຍ ເວົ້າຕາມຊື່ນີ້ ອາດິວນີ້ຍັງເຈີເລີຍ. ໂດຍ. ທຸກຄົນຢູ່ຫັ້ນຕ້ອງເຈີ ແຕ່ວ່າ ເຂົາຢ້ານບໍ່? ເຂົາບໍ່ຢ້ານ ມັນຊິນແລ້ວເດ້. ໂດຍ. ເພາະວ່າພວກເດັກນ້ອຍພວກນີ້ມັນເຂົ້າໄປປະຈຳເດ້. ໂດຍ. ເຂົ້າປີພາສາປະຈຳ ມັນບໍ່ຢ້ານ. ຖ້າໃຜໂຕນີ້ຫັ້ນນະ ບາງຄົນນະ ທີ່ເຂົາເວົ້າວ່າ ມັນຕ້ອງພິສູດດ້ວຍຕົນເອງເດ້ຂະນ້ອຍ. ແມ່ນຂະນ້ອຍ. ຖ້າເຈົ້າຈະຢູ່ໃນຕົວເມືອງ ຢູ່ໃນຄົນຫຼາຍໆ ມັນບໍ່ເຫັນຫຍັງເດ້ຂະນ້ອຍ. ໂດຍ. ຕ້ອງໄປແບບ ໃນກັນລະຍານະມິດ ໄປຍ່າງທຸດົງນີ້ ປີກວິເວກນີ້ ລວມກັນນີ້ ມັນໄດ້ປັນຍາມາກມາຍມະຫາສານເລີຍ. ໃຜວ່າທຸດົງບໍ່ມີປະໂຫຍດ ໂອ້ ທຸດົງນີ້ ໂອ້ໂຫ ປັນຍານີ້ ສຽງກະທົບຈາກກັນລະຍານະມິດ ຈາກພໍ່ແມ່ຄູບາອາຈານ ຈາກຍາດໂຍມ ຈາກຂອງໜັກ ຈາກຂອງ ໂອ້ ໂດຍ ທຸກສິ່ງທຸກຢ່າງຂະນ້ອຍ. ເວລາເຂົ້າພີພາສາກໍໄດ້ປັນຍາໝົດ. ໂດຍ. ນັ້ນ ທຸກສິ່ງທຸກຢ່າງເກັບກ່ຽວດ້ວຍປັນຍາວິຫາລະທຳ ແມ່ນ ເກີດຈາກການປະຕິບັດລ້ວນໆ. ຄັນບໍ່ມີຄວາມທຸກແລ້ວ ເຮົາຊິເອົາຄວາມທຸກຢູ່ໃສມາດັບທຸກເນາະ? ໂດຍ. ຄືເຮົາຊິມາຮູ້ແຈ້ງທຸກຫັ້ນນະ ແຈ້ງທຸກນີ້ແຫຼະ ທີ່ມັນສຽງຖືກກະທົບເນາະ ເນາະ. ນີ້ແຫຼະ ຕົວທຸກເລີຍນີ້ ຕົວທຸກ. ຕົວບໍ່ພໍໃຈຄືຕົວທຸກນີ້ເນຍ. ແລ້ວເຮົາບໍ່ເຈີສິ່ງນີ້ ເຮົາຊິເອົາຕົວຫຍັງ ກິນແລ້ວກໍນອນ ຊິເອົາຕົວໃດ? ແມ່ນ ນອນແລ້ວບັນລຸທຳບໍ່? ພະພຸດທະເຈົ້າບໍ່ໄດ້ສອນແມ່ນບໍ່? ໂດຍ. ເພິ່ນໃຫ້ປະຕິບັດໃຫ້ເຫັນຄວາມທຸກເດ້. ບາງຄົນນີ້ ໂອ້ຍ ເວົ້າຕາມຊື່ໄດ້ຂະນ້ອຍ ຂະນ້ອຍເຫັນບໍ່ ລູກສິດຂະນ້ອຍນີ້ ໂດຍ ຂະນ້ອຍດ່າເດ້ ຂະນ້ອຍເວົ້າເດ້. ໂດຍ. ຂະນ້ອຍ ເຈົ້າຢູ່ນຳໄດ້ກໍຢູ່ ຄັນເຈົ້າທົນໄດ້ ເຈົ້າບໍ່ມີຫົວໃຈ ເຈົ້າຊິເປັນຄົນປະເສີດ. ຖ້າເຈົ້າມີຫົວໃຈ ເຈົ້າຍັງບໍ່ພໍໃຈຄຳທີ່ເວົ້າ ຄຳທີ່ສອນ ຄຳທີ່ຕຳໜິ ເຈົ້າມີຫົວໃຈ ເຈົ້າກໍຢູ່ນຳຂ້ອຍບໍ່ໄດ້. ໂດຍ. ຍ້ອນຫຍັງ? ຍ້ອນເຈົ້າຕິດຄຳສັນລະເສີນ ຄຳຍິນດີ ແມ່ນບໍ່? ແມ່ນແລ້ວ. ເຈົ້າເວົ້າສຽງມ່ວນແລ້ວເຈົ້າພໍໃຈ ເວົ້າສຽງບໍ່ມ່ວນເຈົ້າບໍ່ພໍໃຈ. ຍ້ອນຫຍັງ? ຍ້ອນຂ້ອຍທຳລາຍຈິດໃຈເຈົ້າບໍ່ໃຫ້ມີຫົວໃຈ ໃຫ້ກາຍເປັນດິນ. ໂດຍ. ແມ່ນລະ ຄືຄູບາອາຈານເພິ່ນ ຄືຫຼວງປູ່ທາງພັງນະ ຫຼວງປູ່ທຸຍນະ ເວລາເພິ່ນເຄາະກິເລດລູກສິດລູກຫານີ້ ໂອ້ຍ ແມ້ແຕ່ວາງເຄື່ອງວາງຂອງນີ້ ວາງບໍ່ຖືກໝ່ອງນີ້ນະ ກໍຍັງອັນນີ້ແຫຼະ ກໍຍັງຮ້າຍນະ ໄລ່ໜີໂລດນະ. ໂດຍ. ຕົວຢ່າງວ່າ ຄືປັດກວາດບໍ່ຖືກເວລານີ້ ຕົວຢ່າງວ່າ ມັນຍັງ 5 ນາທີຊັ້ນນະ ບໍ່ຕົງຫັ້ນນະ ບັກໃດຢູ່ໃສນະ ເອີ້ນມັນວ່າໄປເອົາມັນໜີ ມັນໜີໂລດນະ ນະ. ນັ້ນຄືເຕືອນສະຕິກ່ອນ ເຕືອນສະຕິແບບ ໂດຍ ເຮົາ ມື້ໜ້າມັນຈະໄດ້ຈຳໄດ້ ຈະໄດ້ຈຳໄດ້. ໂດຍ ໂດຍ. ອັນນີ້ໂລດ ຂະນ້ອຍ ຄັນບໍ່ບອກກໍບໍ່ເຮັດ ບໍ່ບອກກໍບໍ່ກະທຳ. ເອົ້າ ເວລາເຂົ້າເດ້ ເພິ່ນບໍ່ບອກເຈົ້າຄືສັນ ແມ່ນບໍ່? ອັນນີ້ເວລານັ່ງສະມາທິຕ້ອງບອກ ຕ້ອງເອີ້ນ ແທນທີ່ຊິເລັ່ງເນາະ ແທນທີ່ຈະເລັ່ງຄວາມພຽນ ເຮົາມີໂອກາດແລ້ວອະ ແມ່ນບໍ່ຂະນ້ອຍ? ໂດຍ. ໂຕນີ້ເດ້ ເຕືອນໄດ້ນັກປະຕິບັດເຮົາ ຢ່າປະໝາດໄດ໋. ເພາະວ່າກິເລດນີ້ມັນເໜືອທຸກສິ່ງທຸກຢ່າງຂະນ້ອຍ. ເອົ້າ ມັນພຽນ ມັນພາເຮົາວຽນວ່າຍຕາຍເກີດເດ້. ໂອ້ຍ ຄວາມຊິນເຄີຍ ໄອ້ຫຍັງມັນຊິຢ້ານໃນໂລກໃບນີ້ ກິເລດ ມັນບໍ່ເຄີຍຢ້ານຜູ້ໃດເລີຍ ບໍ່ເຄີຍຢ້ານໜ້າໃຜ ບໍ່ເຄີຍໄວ້ໜ້າໃຜ. ເພາະເຈົ້າຊິລວຍ ເຈົ້າຊິສວຍ ເຈົ້າຊິງາມ ເຈົ້າຊິເປັນຫຍັງກໍແລ້ວແຕ່ ບໍ່ເຄີຍຢ້ານໜ້າຜູ້ໃດ ບໍ່ເຄີຍໄວ້ໃຜພ້ອມ. ມັນໜ້າມືດໄປຫາໂລດເນາະ. ໂອ້ຍ ມັນມົນເຈົ້າຄືຫຍັງນີ້ນະ. ເຈົ້າຂາດສະຕິໜ້ອຍໜຶ່ງ ມັນໂຜ່ມາລຽບຮ້ອຍລະ. ໂດຍ. ພໍເຫັນມັນດັບປຶບ ມັນມຸດຫົວໜີ. ເວລາມັນ ເຈົ້າເຜີໜ້ອຍໜຶ່ງ ເຈົ້າຂາດສະຕິໜຶ່ງ ຜຸດຂຶ້ນມາອີກເດ້. ໂດຍ. ຖ້າເຈົ້າບໍ່ມີກຳລັງສະມາທິສະມະຖະນີ້ ເຈົ້າຊິກົດຫົວມັນລົງຊະບໍ? ເປັນທາດຂອງມັນໂລດແຫຼະເນາະ. ໂອ້ ເປັນທາດຂອງມັນແຫຼະ. ໂດຍ. ເປັນທາດຂອງມັນກະງົມຕິດກັບມັນເລີຍບັດນີ້ ຕິດເລີຍ. ໄປຫາເຄື່ອງແກ້ ເຄື່ອງຖວາຍມັນ ໄປຫາຂອງສັນລະເສີນໃຫ້ມັນ ໂດຍ ຫາຫຍັງໄປສະໜອງມັນ ຍ້ອມມັນທຸກຢ່າງ. ມັນເຈັບກໍ ອຸ້ຍ ບໍ່ໄດ້ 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 ຢ່າຈັບເດີ ບໍ່ໄດ້ ຕ້ອງແຕະຕ້ອງບໍ່ໄດ້. ໂດຍ. ອັນນີ້ເຂົາເອີ້ນສັກຢາບໍ່ຖືກໝ່ອງ ແມ່ນບໍ່ຂະນ້ອຍ? ຢາກອອກຈາກທຸກ ແຕ່ຂ້ອຍບໍ່ຍອມມີຄວາມທຸກນີ້ນະ. ໂດຍ. ມັນເປັນຈັ່ງໃດກັນ? ມັນຊິຫຼົງຫຍັງໃນໂລກໃບນີ້? ມັນຊິມີໄປສັງ? ມີແຕ່ກະດາດ ໄປໃຫ້ສິດມັນ ມັນກໍມີອຳນາດ. ແມ່ນແລ້ວ. ເຮັດຫຍັງກໍໄດ້. ເຮົາໄປໃຫ້ອຳນາດແກ່ມັນແມ່ນບໍ່? ທຸກສິ່ງທຸກຢ່າງ ຖ້າເຮົາບໍ່ມີ ບໍ່ໃຫ້ອຳນາດກັບມັນເດ້ ມັນກໍຈົບແມ່ນບໍ່? ມັນກໍຢູ່ຊື່ໆນະ ມັນກໍບໍ່ມີຫຍັງ. ມັນກໍຢູ່ເກີໆໄປຊັ້ນນະ ມັນກໍເປັນຂອງທຳມະຊາດຈັ່ງຊັ້ນແຫຼະ. ໂດຍ. ແຕ່ຈັ່ງວ່ານິໄສຂະນ້ອຍນີ້ ໂອ້ຍ ເປັນຄົນມັກຂີ້ຢ້ານ. ຂໍກໍເລົ່າຕໍ່ກັນໜ້ອຍໜຶ່ງ ໂຕ ໂດຍ ມ່ວນ ໆ ໂຕເລື່ອງຜີນີ້ນະ. ໂດຍ ແບບຄົນມັກຢ້ານຜີເດ້ ນິໄສ ຄັນເວົ້າເລື່ອງປ່າຊ້ານີ້ ໂອ້ຍ ມັນກ້ອງຢູ່ໃນຫົວໃຈພຸ້ນ. ໂອ້ຍ ມັນຢ້ານຫັ້ນນະ ທັງຢ້ານທັງເອົາບໍ່ ທັງຢ້ານທັງເອົາບໍ່ນະ. ໂດຍ ຄືຄວາມໝາຍວ່າໄປລອງບໍ່ນະ. ຄັນບໍ່ໄປທຸດົງ ຂະນ້ອຍກໍບໍ່ໄດ້ປົດທຸກນະ. ຄັນບໍ່ອອກທຸດົງນຳຄູບາອາຈານນະ ຄັນບໍ່ອອກຝຶກຫັ້ນນະ. ໂດຍ ເພາະວ່າມັນຊິໄດ້ວິເວກ ຄືໄປຢູ່ພູໜ້ອຍນັ້ນແຫຼະ ອຸປາທານເລື່ອງຜີທີ່ວ່າ ມັນເອົາພົດໄມ້ແກ່ຢູ່ຫຼັງຄານັ້ນ ເຮົາອຸປາທານ. ບັດນີ້ໝູ່ກໍຕ່າງ ໝູ່ຄະນະກໍຕ່າງຄົນຕ່າງພາວະນາ ກໍແຈກຍ້າຍກັນ ຕ່າງຄົນຕ່າງຢູ່ ຢູ່ໝ່ອງໃກ້ໆກັນຫັ້ນນະ ເຮົາບໍ່ໄດ້ຢູ່ນຳກັນເດ້ ອອກໄປວິເວກ ເພິ່ນບອກ. ໂດຍ. ປາກົດບໍ່ໄດ້ຢູ່ໃກ້ກັນເດ້ ເພາະວ່າມັນ ຄັນມັນຢູ່ໃກ້ກັນມັນຊິອຸ່ນ ອຸ່ນໃຈວ່າອາໄສເພິ່ງເຂົາແມ່ນບໍ່ ກໍໄດ້ປາກົດ ໃຜປາກົດລາວ. ບັດນີ້ປາກົດແລ້ວກໍມັນລະແວງ ໂອ້ ມັນຍາມໃດເດ ມັນຊິມາຍາມໃດ ມັນຢ້ານ ມັນຢ້ານ ເຮົາກໍຂົ່ມຄວາມຢ້ານ ເອົາສະມະຖະ ເອົາສະມາທິ ມັນກໍສູ້ກັນຢູ່ຫັ້ນແຫຼະ ສູ້ກັນໄປສູ້ກັນມາ ແນ່ ເຮົາບໍ່ເໜືອຄວາມພະຍາຍາມເຮົາ ບໍ່ເໜືອຄວາມອົດທົນເຮົາ ມັນແຕກອອກ ປັງ ຫົວລະເບີດ ຫົວລະເບີດເລີຍ. ໂດຍ. ຂະນ້ອຍກໍໄດ້ ເບົາວ່ອງເລີຍ. ໂດຍ ເບົາວ່ອງເລີຍ ເບົາວ່ອງ. ບັດນີ້ອອກຈາກສະມາທິ ມາງົມເບິ່ງຂາເຈົ້າຂອງ ເຈົ້າຂອງຕາຍບໍ່ ຫຼືວ່າເຈົ້າຂອງລະເບີດບໍ່ ຄິດວ່າໂລກແຕກນະ ຂະນ້ອຍກໍໄດ້ມາເບິ່ງກົດ ຍັງມີຢູ່ ເອົ້າ ມັນເປັນຫຍັງ ກໍໄດ້ຄິດວ່າ ໂອ້ຍ ເປັນຫຍັງນໍ ມັນຄືອັດສະຈັນແບບທີ່ວ່າບໍ່ເຄີຍເປັນຈັກເທື່ອນະ. ໂດຍ. ຕັ້ງແຕ່ເກີດມາບໍ່ເຄີຍເປັນຈັ່ງຊີ້ເທື່ອ. ບັດນີ້ຕໍ່ມາແບບປັນຍາມັນເລີ່ມມີຂະນ້ອຍ ໂດຍ ຄວາມຢ້ານກໍຫາຍ ເລີ່ມຫາຍໄປຂະນ້ອຍ ມັນເບົາ ມັນພິຈາລະນາມັນເອງ ຄວາມຢ້ານ ຄວາມຢ້ານມັນຢູ່ໃສ ຖາມຫາຄວາມຢ້ານ ແບບຫຼວງປູ່ຊາເພິ່ນວ່າ ມັນຢູ່ທີ່ໃຈເຮົາ ໂອ້ຍ ຕົວເອງເປັນຄົນຢ້ານເອງ. ບັດນີ້ກໍຍ້າຍອອກຈາກນັ້ນ ກໍໄປຢູ່ບ່ອນອັນນັ້ນ ທາດລາວ ເຈດີລາວໂລດ. ຍ້າຍຈາກຫັ້ນໄປກໍໄປຢູ່ປ່າຜູ້ດຽວ ຢູ່ປ່າເລິກໆພຸ້ນ ເຂົ້າໄປໃນພຸ້ນແຮ່ງໄກກວ່າໝູ່. ບັດນີ້ຄວາມຢ້ານມັນບໍ່ມີເດ້ ມັນເຫັນທຳມະຊາດ ມັນເຫັນຕົ້ນໄມ້ ມັນເຫັນຫຍັງ ຄືລົມພັດ ມັນ ໂອ້ຍ ມັນເປັນຂອງທຳມະຊາດ ມັນຢູ່ຊີ້ ມັນເກີດຈາກເຫດຈາກປັດໄຈ. ຕົ້ນໄມ້ຕີງ ມັນກໍຍ່ອມຍ້ອນສາເຫດທີ່ລົມພັດ ຕົ້ນໄມ້ມັນເກີດຂຶ້ນມາ ມັນກໍຍ່ອມມາຈາກເຫດແລະປັດໄຈ ຈາກໝາກຈາກມັນໃຫຍ່ຂຶ້ນມາຕາມອັນນີ້ ມັນພິຈາລະນາເອງຂະນ້ອຍ. ໂອ້ ມັນກໍເລີ່ມດີຂຶ້ນ ດີຂຶ້ນ ດີຂຶ້ນ ຈັ່ງວ່າ ນີ້ແຫຼະເອີ້ນວ່າ ໂອ້ ປັດຈະຕັງ ພະພຸດທະເຈົ້າ ພະທຳມະເຈົ້າ ພະສັງຄະເຈົ້າ ໂອ້ ນີ້ເນາະ ຄືວ່າ ຂະນ້ອຍກໍໄດ້ ນີ້ແຫຼະ ນີ້ ຄັນບໍ່ໄປຫາທຸກກໍໄດ້ບໍ່ເຫັນທຸກ. ບໍ່ເຫັນແນ່ນອນ. ໂດຍ. ເພາະວ່າບຸກຄົນໃດກໍແລ້ວແຕ່ ຖ້າບໍ່ເຄີຍເຂົ້າປ່າພຽງຜູ້ດຽວ ບໍ່ເຄີຍເຂົ້າວິປັດສະນາພຽງຜູ້ດຽວ ໂດຍ ເຈົ້າຈະບໍ່ຮູ້ຄຳວ່າປັດຈະຕັງ. ໂດຍ. ອັນນີ້ກາຣັນຕີໃຫ້ລ້ານເປີເຊັນ. ໂດຍ. ຖ້າເກີດວ່າເຈົ້າເຄີຍຢູ່ແຕ່ໃນສິ່ງທີ່ຜູ້ຄົນມາກມາຍຫຼາຍໜ້າຫຼາຍຕາ ເຈົ້າຊິຮູ້ຄຳວ່າປັດຈະຕັງນີ້ ເປັນໄປບໍ່ໄດ້. ແມ່ນ ມັນມີຜ້າຫົ່ມເນາະ. ມັນມີຜ້າຫົ່ມນວມ ເປັນໄປບໍ່ໄດ້ ເຈົ້າຊິໜາວ ອາກາດໜາວ ເຈົ້າຕ້ອງຫາຜ້າຫົ່ມຕູບ. ໂດຍ. ແລ້ວເຈົ້າຊິໃຫ້ມັນໜາວ ເປັນໄປບໍ່ໄດ້. ຈິດມັນບໍ່ຕື່ນ ເວົ້າງ່າຍ ແມ່ນ ຄວາມໜາວມັນບໍ່ອອກມາ. ມັນບໍ່ອອກ. ມັນຄາຜ້າຫົ່ມເນາະ ມັນຄາໝູ່ ຄາພັກ ຄາພວກ ຄາຄອບຄົວ ຄານັ້ນຄານີ້ ຄາໄຮ່ຄານາ ຄາຮົ້ວຄາສວນ ຄາເຮືອນຄາຊານ ມັນຄາທຸກສິ່ງທຸກຢ່າງ ມັນກໍໄດ້ຈິດມັນກໍບໍ່ພຸ່ງອອກ. ປຽບສະເໝືອນເດ້ຂະນ້ອຍ. ໂດຍ. ເຈົ້າສັນເຂົ້ານີ້ ສອງເວລາເຈົ້າອີ່ມຕະຫຼອດ ສາມເວລານີ້. ໂດຍ. ແລ້ວເຈົ້າຊິເປັນໂລກກະເພາະບໍ່? ແລ້ວເຈົ້າຊິເຫັນບໍ່ແສບທ້ອງແສບໄສ້ ເຈົ້າຊິເຫັນບໍ່? ໂດຍ. ເຈົ້າບໍ່ເຫັນແມ່ນບໍ່? ບໍ່ເຫັນເດ້ ເພາະວ່າໃຫ້ກະຕຸ້ນມັນຕະຫຼອດ. ກໍໃຫ້ມັນອີ່ມຕະຫຼອດເລີຍ. ແມ່ນ. ລອງຈະອົດເຂົ້າແມ້ຈັກຫ້າມື້ ເຈັດມື້ ຕາລາຍແມ້ ເຈົ້າຍ່າງຕົວເບົາເລີຍ. ໂອ້ ທັງໄສ້ແສບທ້ອງແສບໄສ້ ເຈົ້າຮູ້ຈັກເລີຍ ໂດຍ ວ່ານີ້ຄືເວທະນາ. ໂດຍ. ຄັນເຈົ້າບໍ່ເຄີຍອົດສິ່ງນີ້ນະ ເຈົ້າຈະເປັນໄປບໍ່ໄດ້ ເຈົ້າຊິຮູ້ຈັກຄຳວ່າ ມັນຄວາມລຳບາກການອົດເຂົ້າສ່ຳໃດ. ໂດຍ. ກວ່າຊິໄດ້ເຫັນທຳສ່ຳໃດ ກວ່າຊິໄດ້ເຫັນຄວາມທຸກສ່ຳໃດ. ເຈົ້າບໍ່ມີສິ່ງນີ້ເປັນໄປບໍ່ໄດ້ ເຈົ້າຊິເຫັນ ທີ່ຢູ່ໃນຫ້ອງແອເຢັນໆ ແບບ ອັນນີ້ບໍ່ໄດ້ຕຳໜິໃດຂະນ້ອຍ. ໂດຍ. ແຕ່ອັນນີ້ເຕືອນສະຕິ. ຕ້ອງທົດສອບເບິ່ງເນາະ ເນາະ. ຕ້ອງປັດຈະຕັງ. ໃນຂັນຫ້ານີ້ຕ້ອງທົດສອບ ຕ້ອງເຫັນເວທະນານຳ ເຫັນເວທະນາທາງກາຍ ຕ້ອງອົດມັນນຳເຂົ້າເນາະ. ໂດຍ. ແລ້ວກໍອັນນັ້ນ ສັນຍາຫຍັງ ສັງຂານ ອັນນັ້ນ ສັນຍາຕ່າງໆນີ້ ມັນຕ້ອງອອກໄປທົດສອບມັນເບິດ. ເຈົ້າພວກນີ້ມັນຕ້ອງເຫັນມັນ ແມ່ນບໍ່? ເຫັນຄວາມເກີດດັບ. ໂດຍ. ເຫັນການປ່ອຍວາງຂອງມັນເອງ. ໂດຍ. ເຫັນມັນເກີດແລ້ວກໍເຫັນມັນດັບ ແລະເຫັນມັນເບົາ ເຫັນມັນໂລ່ງ ເຫັນມັນວ່າງ ເຫັນມັນເກີດ ເຫັນຢູ່ນີ້ຕະຫຼອດ 24 ຊົ່ວໂມງ ຈົນມັນຫຼັບໄປປຶບ ໃຫ້ໂອກາດມັນໜ້ອຍໜຶ່ງ ມັນຕື່ນຂຶ້ນມາກໍເບິ່ງມັນ. ໂດຍ. ມັນພໍໃຈຫຍັງ? ພໍໃຈນອນຕໍ່ບໍ່? ຫຼືພໍໃຈເຮັດສະມາທິ? ພໍໃຈໃນສິ່ງທີ່ດີໆບໍ່? ຫຼືພໍໃຈແບບໃດ? ຕ້ອງເບິ່ງມັນ ເພາະວ່າຄຳວ່າມັນ ບໍ່ແມ່ນເຮົາໃດ໋. ໂດຍ. ຄຳວ່າມັນ ມັນຕະຫຼອດໃດ໋ ບໍ່ມີຕົວເຮົາເລີຍ. ເຈົ້າຊິຖືຫຍັງ? ເພາະວ່າໃນໂລກໃບນີ້ ແມ້ກະທັ່ງຮ່າງກາຍເຈົ້າຍັງເອົາໄປບໍ່ໄດ້. ແນ່ນອນຢູ່ແລ້ວຕົວນີ້. ນອກຈາກສິ່ງເໜືອຈາກຮ່າງກາຍເຈົ້າ ອີຫຍັງຊິເໜືອຈາກນີ້? ມັນບໍ່ມີແລ້ວ ແມ່ນບໍ່? ເພາະຫຍັງ? ເພາະວ່າມັນເປັນຂອງນອກກາຍ. ໂດຍ. ຂອງໃນກາຍເຮົາຍັງເອົາໄປບໍ່ໄດ້. ຕົວນີ້ແຫຼະ ຢ່າຫຼົງນັກໆເລີຍ. ໃນໂລກໃບນີ້ ຄືພໍ່ທ່ານເພິ່ນເວົ້າຫັ້ນນະ ເຈົ້າຊິຫຼົງເອົາຫຍັງແມ່ນບໍ່? ມື້ອື່ນເຮົາກະຈະອອກຈາລິກເນາະ. ໂດຍ ຂ້ານ້ອຍ. ອອກຈາລິກ. ແມ່ນ. ທຸດົງ ຈະໄປຕາມ ແລ້ວແຕ່ຈະມຸ່ງໜ້າ ໄປບໍ່ມີເປົ້າໝາຍເນາະ. ບໍ່ມີເປົ້າໝາຍ. ໄປເລື້ອຍໆເນາະ. ຝຶກຈິດໄປເລື້ອຍໆ ໃນຜີປ່າຊ້າ ໃນປ່າ ໃນເຂົາ ໃນດົງ ຈາກບ້ານສູ່ປ່າ ຈາກປ່າສູ່ເຂົາ ຈາກເຂົາສູ່ ໂດຍ ທີ່ມືດມິດ ທີ່ມົງມັນບໍ່ສະຫວ່າງ. ໂດຍ ຊິໄປສູ່ໃຫ້ມັນສະຫວ່າງ. ຖ້າວ່າມີຍາດໂຍມເຫັນຄລິບແລ້ວ ສາທຸໂມທະນາກັບຜູ້ນັ້ນໄດ້ບຸນ. ແມ່ນແລ້ວ. ແຕ່ຢ່າສູ່ຄິດໄດ້ວ່າຄູບາໄປຫາຄອນເທັນ. ມີຫຼາຍຄົນ ແຕ່ວ່າອັນນີ້ຄູບາອຸເບກຂາ ຄູບາບໍ່ສົນໃຈດອກ ໃຫ້ລູກສິດລູກຫາເຂົາຕອບເອົາເອງ. ໂດຍ. ຖ້າວ່າຄູບາບໍ່ໄປສິ່ງນີ້ ສິ່ງນີ້ກໍຊິບໍ່ເກີດໄດ໋. ໂດຍ. ເພາະວ່າຫຍັງ? ຖ້າເຈົ້າບໍ່ເຂົ້າຜີປ່າຊ້າ ເຈົ້າຊິເຊົາຢ້ານຜີໄດ້ບໍ່? ຂ້ອຍຖາມເຈົ້າ ຖ້າເຈົ້າບໍ່ເຂົ້າຖ້ຳເສືອ ເຈົ້າຊິໄດ້ລູກເສືອບໍ່? ແນ່ນອນແລ້ວ. ຄັນເຈົ້າບໍ່ເຫັນຄວາມທຸກ ເຈົ້າຊິອອກຈາກທຸກໄດ້ບໍ່? ແນ່ນອນແລ້ວ ຂ້ານ້ອຍ. ສາທຸ. ນີ້ ສິ່ງນີ້ ໂດຍ ເຈົ້າຕ້ອງໂມທະນາສາທຸນຳ. ເພາະວ່າຫຍັງ? ເພາະວ່າຄູບາໄດ້ປາລະນາໄວ້ແລ້ວວ່າ ຊາດນີ້ຄູບາຈະປະຕິບັດເຖິງນາທີສຸດທ້າຍ ຈົນເອົາລົມຫາຍໃຈເປັນເດີມພັນ. ອໍ ໃນຊາດນີ້ຈະບໍ່ປ່ອຍໃຫ້ມັນຫຼຸດລອດໄປເດັດຂາດ. ໂອ້ຍ ໃນຊາດນີ້ ອະນຸໂມທະນາບຸນນຳ. ສາທຸ. ໂດຍ ສາທຸ. ແລ້ວກະບໍ່ວ່າມັນຈະເກີດຫຍັງຂຶ້ນນະ ຂ້ານ້ອຍກະຊິອຸ້ມບາດໄວ້ກັບຜ້າເຫຼືອງ ຊິບໍ່ປ່ອຍຂ້ານ້ອຍ. ໂອ້ ໂດຍ ຈົນມື້ຮ່າງກາຍແຫຼກເຫຼວ ຈົນມັນແຕກນະຂ້ານ້ອຍ. ໂດຍ. ຈົນຈະອຸ້ມໄປບໍ່ໄດ້ກໍພໍລະເນາະ. ແມ່ນແລ້ວ ຮ່າງກາຍມັນທຳງານບໍ່ໄດ້ແລ້ວເດ້. ກໍປ່ອຍມັນໄປ ປ່ອຍວາງ. ສົມມຸດວ່າມັນ ຈະຢູ່ເພື່ອຜູ້ອື່ນເຂົາ. ຖ້າມັນບໍ່ເກີດອຸບັດຕິເຫດ ຄືຄວາມໝາຍວ່າໝາກໄມ້ ຖ້າຄົນບໍ່ໄປພາດໄປແກວ່ງມັນ ໄປຕ່ອຍມັນ ໃຫ້ມັນຫຼົ່ນຕາມອາຍຸໄຂຂອງມັນ ມັນກໍຊິໃຊ້ງານໄດ້ຢູ່ ຂ້ານ້ອຍ. ໂດຍ. ແຕ່ຖ້າມັນຫ່ຽວແຫ້ງຈົນກວ່າເບິດຢາງມັນຫັ້ນແຫຼະ ເບິດຢາງມັນກໍຊິຫຼົ່ນເອງ. ກໍສະແດງວ່າເຮົາຍັງຊິທຳປະໂຫຍດທັນໄດ້ຫຼາຍຢູ່ຊັ້ນ ແມ່ນບໍ່? ໂດຍ. ເປັນຫຍັງຈຶ່ງທຳປະໂຫຍດທັນ? ເພາະວ່າຄົນເຫັນນີ້ແຫຼະ ຄົນເຫັນວ່າເວລາຍ່າເທດໄປຫັ້ນນະ ມັນຕຳໃຈເຂົານະ ຕຳໃຈໃຫ້ຄວາມສະຫວ່າງ ໃຫ້ສະຕິ ໃຫ້ປັນຍາເຂົາ. ຄືເຂົາມາເວັນນີ້ແຫຼະ ສອງສາມຄົນແມ່ນບໍ່? ຄັນຍ່າບໍ່ອັນນັ້ນ ຄັນບໍ່ມີຍ່ານີ້ ຂ້ານ້ອຍກໍບໍ່ຕາສະຫວ່າງ ເຂົາເວົ້າແມ່ນບໍ່? ນັ້ນ ໂອ້ຍ ອັນນີ້ຕ້ອງໂມທະນານຳເພິ່ນ ນ້ອມໃຈສຸດໆ. ໂດຍ ນີ້ແຫຼະ ຄົນເຮົານີ້ ຄັນເປີດຈິດເປີດໃຈ ຂ້ານ້ອຍ ໂດຍ ມັນກໍເຫັນສິ່ງນີ້ ຂ້ານ້ອຍ. ໂດຍ ຖ້າເຮົາປິດຈິດປິດໃຈເຮົາ ບໍ່ເຫັນສິ່ງນີ້ແນ່ນອນ. ໂດຍ. ໂອ້ ຈັ່ງວ່າຫາໄດ້ຍາກທີ່ວ່າລຸ້ນເຮົາ ລຸ້ນນີ້ນະ ລຸ້ນຄູບາອາຈານທີ່ໄປບຸກເບີກແຖວປ່າຊ້າ ບຸກເບີກໃນສະຖານທີ່ຕ່າງໆ ບຸກເບີກໃຫ້ຄົນທີ່ຕາສະຫວ່າງຂຶ້ນຊີ້ນະ. ໂອ້ ຄັກຫຼາຍ ຈັ່ງວ່າ ຂ້ານ້ອຍກໍບໍ່ແມ່ນວ່າເວົ້າ ບໍ່ແມ່ນວ່າຂີ້ໂມ້ຄືກັນດອກ ກໍໄປໄດ້ຢູ່ ຫາກແຕ່ວ່າມັນບໍ່ທັນຮອດຊ່ວງໄປນະ ແຕ່ກ່ອນກໍໄປຢູ່ ແຕ່ກໍສາມາດໄປໃສກໍໄດ້ ອັນນັ້ນຜູ້ດຽວ ຫຼືວ່າຫຍັງກໍໄປໄດ້ຄືກັນນັ້ນແຫຼະ ແຕ່ມັນເຊົາຢ້ານແລ້ວນະ. ໂດຍ ສາທຸ ເວົ້າງ່າຍ ສາທຸ ສາທຸ. ມັນເຊົາຢ້ານແລ້ວ ຕອນຢູ່ນຳຄູບາອາຈານ ໂອ້ ຄູບາອາຈານຄືບໍ່ພາເຮັດ ແຕ່ວ່າຈັ່ງຊີ້ ມັນກໍບໍ່ທ່ຽງນະ ຂະນ້ອຍ. ໂດຍ. ມັນຕ້ອງບໍ່ທ່ຽງເດ້ ເພາະວ່າຫຍັງ ຖ້າເກີດເຮົາເຊົາຢ້ານແລ້ວ ເຮົາລອງຢູ່ກັບໝູ່ພໍ່ແມ່ຄູບາອາຈານປະມານຈັກ 10 ມື້ ເຮົາໄປໃໝ່ ໂດຍ ເຮົາຢ້ານໄດ້ບັດນີ້. ວ່າ ແຕ່ມັນກໍບໍ່ທ່ຽງ ແຕ່ວ່າມັນກໍທ່ຽງ ຢ້ານສູ້ເດ້ຂະນ້ອຍ. ໂດຍ. ຢ້ານບໍ່ມີສະຕິອະ. ມັນແຄ່ຮູ້ວ່າມັນຢ້ານຊື່ໆ ມັນກໍຫາຍໄປໄດ້ຂະນ້ອຍ. ແມ່ນໆ ຮູ້ຊື່ໆ. ໂອ້ ຫຼອກເນາະ ຈັ່ງຊີ້ນະ. ແຕ່ກໍ ເອົ້າ ແຕ່ກໍ ມາແລ້ວບໍ່? ຂະນ້ອຍ ຄັນບໍ່ມີເຄື່ອງຢູ່ ບໍ່ມີວິຫາລະທຳທີ່ວ່າຝຶກເປັນຜູ້ຮູ້ນີ້ ກໍຖືວ່າຊິຕົກເປັນທາດຂອງມັນຫັ້ນແຫຼະ. ໂດຍ. ກໍຍ້ອນວ່າເຮົາມີສະຕິລະດັບໜຶ່ງ ເຮົາມີປັນຍາລະດັບໜຶ່ງ ຄິດວ່າຊິສາມາດກຳຈັດມັນໄດ້ຢູ່ຊັ້ນນະ ຊ່ວຍຕົວເອງໄດ້ຢູ່ຊັ້ນນະ. ກໍບໍ່ແມ່ນວ່າເຮົາບັນລຸບັນລີດອກ ແມ່ນບໍ່? ແມ່ນບໍ່? ໂດຍ. ກໍພໍຊ່ວຍເຈົ້າຂອງໄດ້ຢູ່ນະ. ແມ່ນຂະນ້ອຍ. ກໍຮູ້ຢູ່ວ່າແຍກແຍະອັນໃດຜິດ ອັນໃດຖືກ ອັນໃດເປັນຈັ່ງຊັ້ນຈັ່ງຊີ້ ກໍຊ່ວຍເຈົ້າຂອງໄດ້ຢູ່. ຄັນຊັ້ນນະ ຊິອອກມາຢູ່ຜູ້ດຽວບໍ່ 2 ພັນສາແລ້ວ ມາເປັນທີ່ເພິ່ງເຈົ້າຂອງເອງເດ້ ບໍ່ມີຜູ້ໃດເພິ່ງເດ້. ແມ່ນແຫຼະ. ຄົນຢູ່ໃນບ້ານນີ້ ມີເຮົາຜູ້ດຽວຢູ່ໃນວັດ ຕົວຢ່າງ ເຮົາຢູ່ຜູ້ດຽວເດ້ ເຮົາຢູ່ຜູ້ດຽວ ເຮົາຕ້ອງມີເຄື່ອງທີ່ເພິ່ງແມ່ນບໍ່? ມີວິຫາລະທຳເຈົ້າຂອງເອງເດ້. ຂະນ້ອຍບໍ່ໄດ້ຍ້ອງຕົວເອງເດ້ຂະນ້ອຍ. ໂດຍ. ຄືອາຈານເວົ້າວ່າເຮົາເພິ່ງຕົວເອງນີ້ ຄັນເຮົາບໍ່ມີແບັກທາງຫຼັງ ເຮົາຈະເປັນຄົນທີ່ແຂງແກ່ງເດ້ຂະນ້ອຍ. ໂດຍ. ແຂງແກ່ງຫຍັງ? ຍ້ອນວ່າເຮົາຕໍ່ສູ້ແບບຫຼັງບໍ່ພິງຫັ້ນນະຂະນ້ອຍ. ແບບ ຄູ່ມື້ກະຄວາມທຸກຕົວນັ້ນແຫຼະ ເຮັດໃຫ້ເຮົາເຫັນຄວາມທຸກ ແລະ ເຮັດໃຫ້ເຮົາອອກຈາກທຸກໄດ້. ໂດຍ. ໂດຍ ຕົວນີ້ແຫຼະປະເສີດສູງສຸດ. ຍ້ອນຫຍັງ? ຍ້ອນວ່າບໍ່ມີຜ້າຫົ່ມນຸ່ມ. ແມ່ນຂະນ້ອຍ. ໂອ້ ຍາດໂຍມຄືຊິມາຫຼາຍໃນມື້ນີ້ເນາະ. ເນາະ. ກຳລັງທະຍອຍ ທະຍອຍມາ. ໂອ້ ຂໍຍາດໂຍມມາ ບັດນີ້ຂໍສິ້ນສຸດກ່ອນເນາະ. ໂດຍ. ໂລມກັບຍາດໂຍມຕໍ່ ໂລມກັບຍາດໂຍມຕໍ່ ຂໍສິ້ນສຸດກ່ອນ. ສຸດທ້າຍມາກໍຂໍໃຫ້ຍາດໂຍມຈົ່ງມີແຕ່ຄວາມສຸກຄວາມຈະເລີນ ອາຍຸໝັ້ນຂວັນຍືນເນາະ. ອັນນີ້ຂໍສິ້ນສຸດໃນການໄລຟ໌ສົດ ແລ້ວກະມື້ອື່ນຈະອອກຈາລິກທຸດົງຕອນເວລາບ່າຍໆ ເພາະວ່າຈະໄປນອນຊົນເຜົ່າຜີປາສາດລາວເທິງມື້ອື່ນ. ໂດຍໆ. ເພາະບ້ານນັ້ນບໍ່ມີວັດຂະນ້ອຍ. ອໍ ໂດຍໆ. ບໍ່ມີວັດ ແລ້ວຈະໄປນອນອະນຸເຄາະເພິ່ນຄືນໜຶ່ງ. ແມ່ນໆ. ແລ້ວກະຊິບິນທະບາດຕອນເຊົ້າເນາະ. ນິມົນ ນິມົນ. ໂດຍ ແຕ່ວ່າແລ້ວກະເດີນທາງຕໍ່ຂຶ້ນພູເຂົາຄວາຍຕໍ່. ໂດຍ. ແຕ່ວ່າໃຜເຫັນແລ້ວກະໂມທະນາສາທຸນຳເດີຍາດໂຍມ. ຄູບາຈະພິສູດວ່າ ບາງຄົນກະ ລູກສິດເຂົາຖາມວ່າ ບາງຄົນນະ ແຕ່ບໍ່ໄດ້ຖາມດອກ ເຂົາກໍວ່າ ອາຈານສ້າງຫຼາຍ ຊິໄປໄດ້ບໍ່ນໍ? ໂອ້ຍ ອີຫຍັງຊິມາດຶງຈິດໃຈໄດ້ເນາະ. ໂດຍໆ. ອໍ ຕົວນີ້ບໍ່ ເຂົາກໍໄດ້ ເຮົາບໍ່ສ້າງກໍສ້າງໄວ້. ຕົວນີ້ແຫຼະເປັນຄຸນງາມຄວາມດີເນາະ. ປິ່ນກ້ອງເພິ່ນນີ້. ສາທຸ. ປິ່ນກ້ອງ. ອັນນີ້ຫຼາຍຄົນແລ້ວບໍ່ນີ້? ພາກັນທະຍອຍ ທະຍອຍມາ. ເອົາພາສາລາວເທິງ ຫຼືພາສາລາວລຸ່ມ? ຊິເທດພາສາລາວເທິງ ເອົາບໍ່? ຟັງບໍ່? ຂັນຫ້າເປັນຂອງໜັກເນີ ປ່ອຍວາງມັນຈະບໍ່ໜັກເນາະ. ຫຍັງຄືຂັນຫ້າ? ມີຫຍັງແດ່ຂັນຫ້າ? ບໍ່ແມ່ນຕົວນັ້ນໃດ ບໍ່ແມ່ນຢູ່ໃນຈານໃດ. ບໍ່ແມ່ນອອກ ມີຫຍັງແດ່ຂັນຫ້າ? ມີດອກໄມ້ຕົວ ດອກໄມ້. ແນວບໍ່ຈັກກໍຊິຮູ້ມັນນີ້ເນາະ. ອ້າວ ຂັນຫ້າກໍໃນໂຕເຈົ້າຫັ້ນແຫຼະ ຂອງໜັກຫັ້ນແຫຼະ. ໃຈນະ ແຕ່ງຂັນເອົາບອນບໍ່ເນາະ ກໍແຕ່ງເອົາຂັນໃຈອື່ນຕະບອນ. ຄັນເຈົ້າຂອງໜັກແລ້ວຍັງໄປແບກພາລະ ຍັງແບກ ຂອງ ຍັງແບກຂອງນອກອີກ ຂອງນອກອີກເນາະ. ໂອ້ ເຫັນແລ້ວ ນ້ຳມາຖວາຍ ຫຍ້າ ມີບໍ່? ນ້ຳ ລຸກຫ້ອງແຂວໄວ້. ມື້ອື່ນຊິເດີນທາງ ແມ່ອອກກໍລົງມາປັດມາກວາດມາລ້າງຫ້ອງນ້ຳແດ່ເດີ. ສາລາຂອງແມ່ຊີ ກຸດຂອງແມ່ຊີໃກ້ຊິແລ້ວແລ້ວ ອີກ 3 ມື້ກໍແລ້ວແລ້ວລະ. ມາຖູມານັ້ນເອົາ ແລ້ວວັນທີ 15 ກຸດຂອງກຳມະຖານມາອີກສອງຫຼັງ. ຜູ້ຊາຍມານັ່ງແຖວເທິງໆ ນີ້ກໍໄດ້. ຕານະໃຫ້ຈັ່ງຊິດັ່ງສິນດັ່ງທຳ ບໍ່? ຕານະໃຫ້ຈະດັ່ງບຸນດັ່ງບາບ ດັ່ງສະຫວັນດັ່ງນະລົກ. ສອນຢູ່ຕ້ອງເປີດຈິດເປີດໃຈ ຕ້ອງຕັ້ງໃຈຕະມຶງ ຕັ້ງໃຈຕະມຶງ ບໍ່ດັ່ງຢູ່ກໍຕັ້ງໃຈປະຕິບັດ. ແມ່ນ ເຕີອັດຕະກູນາ ເຕີຊະງາຈຸຕະດົງເຈນູເຈຈຸເຈກ່ອນເຈລະກາວ ກໍຄືເຕຍ ອົດອີກ ຂັນຕິ ອົດທົນ ອົດອະໄພ ອົດອະໄພກ່ອນ ອົດອະໄພອາກີກະຢາ ອົດອະໄພກູກະນໍ ປັນບຸນປັນກຸສົນ. ເວທະນາເກີດທຳມະດາແຫຼະ ເວທະນາບໍ່ໃຫ້ມັນເກີດ ເກີດເປັນເລື່ອງທຳມະດາ ບໍ່ນົບ ບໍ່ນົບອະຕິກະເຕ ອະແສງອະຕິ ກາບແລ້ວບໍ່ ເຕືອກາບຈະບໍ່ ກາບເວີຍ ໄປປະລະ. ຫຍັບຂຶ້ນມາເທິງພີ້ ຫຍັບຂຶ້ນມາ ຫຍັບຂຶ້ນມາ ຫຍັບເອົາໝູ່ ຫຍັບເອົາໝູ່ ຈັດເພັດເພິ່ນຟັງບໍ່ເຂົ້າໃຈ ພາສາລາວເທິງ. ນິມົນ ນິມົນໜ່ອຍນະ ມ່ວນ ມ່ວນດີ ມ່ວນດີຂະໜາດ. ເວົ້າໄດ້ສອງພາສາ ຄັນສາມພາສາຄົງຊິຄັກເນາະ ເນາະ. ໂດຍ. ສາມພາສາຢູ່ ພາສາໄທໄດ້ຢູ່. ໂດຍ. ແຕ່ວ່າໄດ້ສ່ຳນີ້ກໍປະເສີດແລ້ວເນາະ ຂະນ້ອຍເນາະ. ເວົ້າພາສາອັງກິດຂະນ້ອຍເຂົ້າໃຈຢູ່. ເວົ້າ ອັນນີ້ພາສາອັງກິດຂະນ້ອຍແລ້ວ ພາສາລາວເທິງ. Speak English ນີ້ຄູບາເຂົ້າໃຈຢູ່. ຈາໂດຍແປວ່າຫຍັງ? ຈາໂດຍກິນເຂົ້າບໍ່? ບໍ່? ກິນເຂົ້າຈາໂດຍແມ່ນແລ້ວຂະນ້ອຍ. ອົມກຶກບໍ່? ກິນນ້ຳ ອົມກຶກ. ເອົາໄລຟ໌ສົດໃຫ້ຍາດໂຍມເຂົາເບິ່ງເດີລູກເດີ. ໂອ້ຍ ງວດເດິກ. ໃຊ່ໂຍມຜູ້ນັ້ນເດ້ ຜູ້ລາວມັກຖາມດີໆ ລາວບໍ່ທັນມາບໍ່? ຍັງບໍ່ທັນມາ. ຍັງ ທີ່ວ່າຊິພາໝູ່ມາ. ຈັກຊິມາຫຼືບໍ່ ຈັກຕົວະຄູບາກໍບໍ່ຈັກ. ໝູ່ມາກ່ອນເບິດເລີຍເດນີ້ ເພິ່ນບໍ່ທັນມາຊ້ຳ. ລາວມືຜູ້ດຽວ. ເພື່ອໃຫ້ລາວບໍ່ໄດ້ມາ ຈັກວ່າບໍ່ໄດ້ມາແຕ່ໜ້າ ຍັງບໍ່ຈັກ. ນິມົນເວົ້າພາສາໜ່ອຍນະຂະນ້ອຍ. ສາລະເທິງບໍ່? ໄປ ນິມົນເນາະ. ນາເສຍໝໍ ເອົາໝໍພາສາບຣູໃຫ້ໝໍແມ່. ເອົາໝໍພາສາບຣູເດີ. ເອົາໝໍເຮຍກູຈາເລີຍ ເອົາໝໍຕະດັງໂຣ ຕະດັງບົນ ຕະດັງບາບ ຕະດັງສະຫວັນ ຕະດັງນະລົກ ຕານະໃຫ້ຈະເບິ່ນກົດ ເກີດເປັນກວຍ ຕານະໃຫ້ຈະເກີດເປັນເທວະດາ ຕານະໃຫ້ຈະຫຼຸດພົ້ນອອກຈາກຄວາມທຸກເຕ. ອາຍາແຊງຈັງຫັນແຊງສັງ ແຊງແຕ່ຕາເຂົ້າໃຈບົນ ນັງເຢີ ແຊງປະມຽດ ແຊງຕາມຣີຕາມປະເພນີ ແຊງອົນເມືອມບໍ່ ເຈົ້າກໍເມືອມບໍ່ ແມ່ນບໍ່? ໃຫ້ຕະດັງວ່າ ຕະດັງອະລະເດ ບົນຢ່າງອະລະເດ ຕານະເດ ຮະ ເກ ໃຫ້ຕະກວຍອອດກວຍຈາຍວນຣໍ ຍວນມິດໃຫ້ກະເຕົາ ດັງເຢີ ມິດໃຫ້ຕະເບິນສິນ ເມື່ອມິດໃຫ້ຕະເບິນສິນ ມິດໃຫ້ກະເຕົາ ກະເຕົາເຢີຕະນະນີ້ ອັນກະຟຸງຊານ ຟຸງຊານກະບາບກຸສົນອັນເກີດ ສະກະມິດກັບລວມໃຫ້ໄດ້ ບົນນັ້ນແຫຼະ ບົນໜຶ່ງມິດໃຫ້ ມິດໃຫ້ສະບາຍ ນອນກັບອາກີບໃບກັນເລີຍ ລະງຽດສະບາຍ ຕະເໝີກໍສະບາຍ ຈະເປັນສຸກ. ອັນນີ້ຄືບຸນ ອາຍຸໃຫ້ກະຍືນ ໃຫ້ຕະຕິຕະໂຈ ໃຫ້ດັງວ່າ ໃຫ້ເຕີບຽດບຽນ ເຕີນລໍ ເຕີວໍ ນູກະນອນນະ ເຕີອິດສິ່ງໃດຈິດໃຈໃຫ້ໝູດມົວ ຂູດມົວ ໃຫ້ເຕີວໍ ກູກະນອນນີ້ນະ ວໍຈະໃຫ້ເສົ້າໝອງ ໃຫ້ອືມໃດ ເສົ້າໝອງ ເສົ້າໝອງເດີ ຍ້ອນເຮົາໄປອິດມິດໃຫ້ ໄປເປີໂຈ ກູກະນອນໃຫ້ນະ ຈະໃຫ້ເສົ້າໝອງໂຕອືມ ຈະໃຫ້ປັນຕູ ນີ້ ໃຫ້ເກີດປັນກວຍເຈີ ເຈີຕາໜ້າໃຫ້ຈຶ່ງສອສອາກີເປີຕອຍນະ ຕ້ອງໃຫ້ຕົ້ນຈົມເປີໃນເປດ ເປັນສັດນະລົກ ສັດເດຍລະສານ. ຕາໜ້າໃຫ້ຕາ ໃຫ້ຕ້ອງຮັກສາສິນ ຮັກສາສິນຄືຮັກສາຈິດຮັກສາໃຈເດ້ ຄືຕະອຸ່ນເຣຍ ຕະອຸ່ນວໍ ຕະອຸ່ນຄຽດ ຕະອຸ່ນພະຍາບາດ ຕະອຸ່ນໃຫ້ປ່ອຍວາງນີ້ນະ ເອີ້ນອະໄລວໍອະໄລເຈ ໃຫ້ກະອົກ ໃຫ້ກະຂັນຕິອົດທົນ ຕະຕອບໂຕ້ ບໍ່ຕ້ອງຕອບໂຕ້ນະ ເຮົາບໍ່ເຕີເຈຫຼັບອະໄລກໍໄດ້ນະ ໃຫ້ເອົາຊື່ໆ ຕະຄືໃຫ້ຕະເບິນຫ້ອງກະໂຕເລີຍ ຕະເບິນມັດ ຕະເບິນຫ້ອງກະໂຕ ຕະສ່ອງນີ້ ນັ້ນແຫຼະ ການອົດທົນເຮົາສະບາຍ. ຄືພີ່ໃຫຍ່ນີ້ ເທື່ອນີ້ ເບິ່ນ ບໍ່ຕິດເລກ ບໍ່ຕິດປາ ເທື່ອ ພະອັນເຕືອທີຫຼັງດອກ ໃຫ້ຮັກສາສິນເວີຍ ໃຫ້ແສງຈັງຫັນເຈີນບໍ່ ແຕ່ລະມື້ນີ້ ຕະບົນໂຈະບາດ ແຕ່ລະມື້ ແຕ່ລະມື້ໂຈະບາດ ແສງຈັງຫັນເຈີກະ ໃຫ້ພິກເອດ ຮັກສາສິນ ຢ່າງໜ້ອຍໆ ມື້ກະໝໍໄດ້ເບິ່ນເຈັດຕະໄງກະຕິ ໄອ້ຕອນລຸນນະລົກໄດ້ ຖ້າໃຫ້ຮັກສາສິນຄູ່ກະໝໍ ຄູ່ກະໝໍໄດ້ ໃຫ້ຕະເບິນລໍໃຫ້ຮັກສາຈິດຮັກສາໃຈເລີຍນະ. ຕະອຸ່ນບຽດບຽນ ຕະອຸ່ນລັກ ຕະອຸ່ນຂະໂມຍ ຕະອຸ່ນຕົວະ ຕະອຸ່ນນອກໃຈກ່ອນກະຢາກ ຕະອຸ່ນວໍຕົວະ ຕະອຸ່ນສອດສຽດ ຕະອຸ່ນຂາດສະຕິ ຄືມວຍບລອງສຸລາເມນີ້. ຖ້າຂາດໃຫ້ຮັກສາເຊີງຄໍສະຕິ ໃຫ້ຮັກສາຈິດຮັກສາໃຈ ຕະອຸ່ນເຣຍ ຕະອຸ່ນວໍ ຕະອຸ່ນອາກີກະນໍ ເບິ່ງອະເລແຕ່ກະຢານນີ້ ອະເລບາຍ ກ່ອນບາຍຈະອະເລກະຢານ ຈະກະຕະມາສະ ສະບາຍ ມິດສະບາຍລວມ ໃຫ້ຕະຕຸ ຕະມອງຕະເສົາ ຄັນນຸກກ້ວຍຕຸມອງເສົານີ້ ມິດໃຫ້ນີ້ ມັດໝູ່ນີ້ ກູເສົາມອງກັນ ດູນະລົກໄດ້ກີ່ໄດ໋. ອັນນີ້ຕ້ອງເຂົ້າໃຈໄດ້ ການນະລົກ ນະລົກມີຈິງ ສະຫວັນມີຈິງ. ມັນຫາເບິ່ນບໍ່? ມັນຫາເບິ່ນ ປາເບິ່ນ ກໍມາມັດເບິ່ນ ມາໃຫ້ເບິ່ນ. ອັນນີ້ຕ້ອງເຊື່ອວ່າກະຈິດ ຕິດຮ່າງກາຍໄດ້ ເປີນປລູກນີ້ ເບິ່ງສະຫຼາຫຼວງອັງທຸ ຮ່າງກາຍແຕກສະຫຼາຍ ແຕ່ມິດໃຫ້ເປີຕໍ່ໄດ້. ມິດອັນເປີຕໍ່ ອັນຕະເບິ່ງກະຈິດ ມິດດວງອັນໃດ 100 ປີ 1000 ປີ ເປີຕະເລີຍ ໄມ່ມັກສິ່ງດຽວ ໄມ່ຕາດກຳສິ່ງດຽວ ກໍເປີສິ່ງດີ ເປີໄດ້ເລີຍ. ແຕ່ວ່າໃຫ້ເບິ່ນມີສິດເລືອກ ມີສິດຕະ ຕອນໃຫ້ປັນກວຍນີ້ນະ ໃຫ້ຕະສິ່ງດຽວ ໃຫ້ເບິ່ນສິ່ງດີ ຕະເບິ່ນ ເບິ່ນ ເບິ່ນ ຕະບາບ ເບິ່ນບາບ. ອາປາດເວີຍເດີ ໂທລະສັບເດີ ໝູດຟັງທຳມະກໍອາປາດເວີຍ. ຊິໄປອາລັບ ແຕ່ໄປຮັບ ອາປາດເວີຍ ປິດເຄື່ອງເວີຍ. ປິດໃຫ້ເປີດເພງ. ໂຈກະຈັງ ໂຈກະຈັງ ຂໍອະນຸຍາດແລ້ວຂະໜ້ອຍ ຟັງເຂົ້າໃຈບໍ່ຂະໜ້ອຍ? ໂອ້ຍ ຄັກໆ ມ່ວນດີ ມ່ວນເນາະ. ໂດຍ ແຕ່ມັນມີພາສາລາວປົນນຳນະ ມ່ວນນະ. ໂດຍ ມີພາສາລາວປົນນຳເນາະ. ໂດຍ ໂອເຄ ອັນນີ້ກັບບ້ານເກີດ ກັບບ້ານເກີດແລ້ວກະ ເຮົາເຖິງຈະຈາກໄປສ່ຳໃດ ສັນຍານີ້ລ້າງຍາກທີ່ສຸດເລີຍ. ໂດຍ ມັນກໍຍັງມີສັນຍາ ພາສາບ້ານອື່ນມັນກໍລືມບໍ່ໄດ້. ນີ້ແຫຼະ ການຊິລ້າງສັນຍານີ້ ໂອ້ຍ ລ້າງຍາກລຳບາກຫຼາຍ. ຄົນເຮົາ ເຮົາເກີດຍ້ອນຫຍັງເປັນຄົນນີ້? ເຮົາເກີດຕໍ່ ສັນຍາມັນບໍ່ໝົດ ຈັ່ງໄດ້ເກີດຕໍ່. ແມ່ນ. ຄັນສັນຍາມັນໝົດ ເຮົາຊິບໍ່ໄດ້ເກີດເດ້ ໂຕນີ້. ແບບດຽວກັບເຮົາລົບເຄື່ອງ ລົບຮູບພາບອອກຈາກເມມໂມຣີເນາະ. ໂດຍ. ລົບໃຫ້ມັນຈົນກ້ຽງພຸ້ນແມ່ນບໍ່? ເມື່ອໃດຍັງມີຢູ່ ກໍສະແດງວ່າມັນຍັງມີໃນເຄື່ອງຢູ່. ລົບອອກ ລົບອອກ ລົບອອກເນາະ. ແມ່ນເນາະ. ສັນຍາຄືກັນ ໂດຍ. ມົນ ມົນ ອະທິບາຍພາສາລາວ ມົນ ແລ້ວຈົນໃຫ້ຟັງພາສາລາວເທິງກ່ອນ ວ່າ ຟັງພາສາລາວຕໍ່ ມົນ ມົນໃຫ້ອາຈານເພິ່ນ ອາຈານເພັດເພິ່ນ. ວານນີ້ບໍ່ໄດ້ມາຫຼາຍຄົນເນາະ ວານນີ້ເນາະ. ກັບຜູ້ເກົ່າກໍມາເນາະ ຜູ້ເກົ່າກໍມາ. ເຂົາກໍມາມື້ແລງນີ້ ວ່າ ການເຫັນຄູບາອາຈານຈັ່ງຊີ້ນີ້ ມີຄວາມສຸກບໍ່? ດີໃຈບໍ່? ດີໃຈ ດີໃຈ. ການທີ່ ຖ້າໄປລົງວັດມື້ນີ້ແຫຼະນີ້ ການທີ່ເຮົາມາຮອດວັດປັບ ເຮົາກໍໄດ້ກາບແມ່ນບໍ່? ໄດ້ກາບນະ ອັນບຸນລະໄດ໋ຫັ້ນ ບຸນສອງຢ່າງລະໄດ໋. ບຸນທີໜຶ່ງຄືໄດ້ເຫັນຄູບາອາຈານ ຮູ້ສຶກປີ ປິຕິ ເບີກບານໃຈ ນັ້ນ ບຸນລະໄດ໋ ເກີດແລ້ວຫັ້ນ ມັນບໍ່ໄດ້ຍາກເດ້ບຸນ ມັນເກີດແລ້ວຫັ້ນ. ທີສອງມາປັບ ໄດ້ກາບ ໄດ້ອ່ອນນ້ອມຖ່ອມຕົນ ມາກໍໄດ້ບຸນອີກລະ ບຸນຂໍ້ສອງອີກລະ. ຫັ້ນ ໄດ້ບຸນ ງ່າຍ ບຸນທີສອງ ກໍບຸນທີສາມນີ້ເຮົາມີນະ ດອກໄມ້ຫຍັງຕ່າງໆ ເຮົາກໍເອົາມາຖວາຍ ມາເຄນ ມາໃຫ້ເພິ່ນນະ ບຸນເກີດຈາກການທີ່ເຮົາໄດ້ຖວາຍອີກລະ ໄດ້ບຸນອີກລະຫັ້ນ. ໄດ້ມີດອກໄມ້ທູບທຽນມາບູຊາ ເອີ້ນວ່າອາມິດບູຊາ ໄດ້ບຸນອີກ. ໄດ້ບຸນສຸດທ້າຍ ຄືໄດ້ຟັງທຳ ຕົວນີ້ແຫຼະສຳຄັນ ຟັງທຳ ມັນກໍດີໃຈ ດີໃຈເດ້. ເຫັນບໍ່ ບາງເລື່ອງນີ້ ຍ່າເພິ່ນເທດພາສານະ ແຕ່ລະຄົນນີ້ມີຄວາມໜ້າຕາແຈ່ມໃສ ເບີກບານ ຍິ້ມເນາະ. ໂອ້ ມາຫຼາຍຄົນເດ້ມື້ນີ້ ຂະໜາດພຸ້ນເດ້ ພຸ້ນກໍຍັງແຫ່ມາຢູ່. ຄັກໆໆ ບ້ານເຮົາ ໄດ້ກັບມາບ້ານເກີດຈັ່ງຊີ້ ຂ້ານ້ອຍກໍໄດ້ສອນ ໄດ້ເຮັດລານທຳຕົວນີ້ ຕ້ອງມີປະໂຫຍດຫຼາຍຂ້ານ້ອຍ ໂດຍ ເນາະ. ໂດຍ ໄດ້ເຂົ້າມາຟັງທຳມະ ຟັງທຳມະແລ້ວຮູ້ຈັກ ພໍໄດ້ຕໍ່ບຸນກຸສົນໄປອີກໜ້ອຍໜຶ່ງເນາະ. ໂດຍ ເປັນບຸນເປັນກຸສົນ ແຕ່ໃຫ້ມືດມົວໄປເລີຍກໍມີແຕ່ຍາກ ໄດ້ຟັງ ຮະ ຍາມາດຸແລ້ວຕໍ່ໄປກໍໄດ້ ຕາມເຫດ ຕາມເຫດ ຕາມເຫດເພິ່ນຫັ້ນລະ. ມາແລ້ວກໍດີໃຈແຫຼະເນາະ. ອັນນີ້ເຫັນແຕ່ໃນໂທລະສັບ ເປັນຍາມາ ຈິດໃຈ ຢູ່ໃສຢູ່ໃສ. ເປັນບຸນຂອງຍາດໂຍມເດ້ຂ້ານ້ອຍ ຈິດໃຈເບີກບານ ໂດຍ ເປັນບຸນລະ. ໂອ້ ຈັງຫວະນີ້ແຫຼະ ຄັກຫຼາຍ. ນ້ອຍກໍແຕ່ລົງວັດມາກໍມື້ນີ້ໄດ້ຈິດໃຈເບີກບານມ່ວນຊື່ນນີ້ ຈິດໃຈເພິ່ນ ຕັ້ງແຕ່ລົງວັດມາກໍມີແຕ່ມື້ນີ້ ແຕ່ວ່າ ສຸດຍອດເລີຍ ເປັນ ກໍຢູ່ດີມີແຮງແຫຼະເນາະ. ຄຶດມັນນີ້ຄຶດໃຫຍ່ແທ້ຍາ ໄປເກີດໃນສະຫວັນເລີຍລະບັດນີ້. ເຈັບບໍ່ປວດ ເຈັບນີ້ແຫຼະ. ເຈັບແຂ້ງເຈັບຂາ ເຈັບ ວິທີເຈັບ ວິທີແກ້ເຈັບ ແຄ່ຮູ້ມັນເຈັບຊື່ໆ ມັນກໍບໍ່ທ່ຽງວ່າຊັ້ນເດີ. ຈັ່ງໃດມັນກໍເຊົາ ມັນບໍ່ໄດ້ເຈັບໝົດມື້ໝົດເວັນແມ່ນຕົວະ. ອາດຈະເຊື່ອບໍ່? ເຈັບມື້ນີ້ ມື້ອື່ນເຈົ້າກໍເຊົາແມ່ນບໍ່? ມື້ນີ້ໄຄແນ່ອັນເດ ແມ່ນບໍ່? ເຈັບແອວ ອັນນັ້ນແຫຼະ ດຽວມັນກໍເຊົາ. ມັນເວທະນາ ໂລກກຳໂລກເວນເດີ ແມ່ໃຫຍ່ເດີ ໂລກກຳໂລກເວນ. ເຈົ້າຮັກຂາກົບຂາຂຽດຫຼາຍ ຮັກເອວກົບເອວຂຽດຫຼາຍ ມັນແນວນັ້ນແຫຼະ. ວິບາກກຳ ວິບາກກຳ. ຍັງຂຽດມັນເຍອະຄູ່ມື້ ວິບາກກຳ. ເຖົ້າກໍໄດ້ ບໍ່ໄດ້ຢູ່ນະ. ຈັ່ງວ່າແຕ່ລະຄົນນີ້ ຫຼຽວເບິ່ງນີ້ ໄມ້ໃກ້ພັງເບິດແລ້ວເນາະ ອາຍຸກໍໄປຫຼັກສີ່ຫຼັກຫ້າເບິດແລ້ວເນາະ ແມ່ນບໍ່? ຫ້າກວ່າແລ້ວ. ໂອ້ ສະເລ່ຍປັດຈຸບັນນີ້ 70-80 ກໍເລີ່ມແລ້ວໄດ໋ເນາະ. ເລີ່ມແລ້ວ ເລີ່ມກັບບ້ານເກົ່າເບິດແລ້ວ. ຄົນຄູ່ມື້ນີ້ຮອດແຕ່ 60 ໂດຍ ປາຍເທົ່ານັ້ນເນາະ. ໂດຍ ຈັ່ງວ່າເຮົາມາເອົາບຸນຕອນເຖົ້າເນາະ ມາເຫັນຄູບາອາຈານ ມາເຫັນຍ່າເພິ່ນຕອນເຖົ້າ ຕອນອັນນີ້ຍັງມີໂອກາດຢູ່. ເຮັດຈັ່ງໃດ ຕົວຢ່າງແດ່ ແບບເມື່ອເຮົາຮູ້ສຶກວ່າຕົວເອງ ເຖົ້າແກ່ແລ້ວ ເຮັດຈັ່ງໃດມັນຈັ່ງຊິ ວິທີຕັດພົບຕັດຊາດໃຫ້ມັນຫຍໍ້ລົງ ໃຫ້ມັນສັ້ນລົງນະ ຄືຕັດການວຽນວ່າຍຕາຍເກີດອີກຫັ້ນນະ. ແນ່ນອນແຫຼະ ນັ່ງຢູ່ໃນນີ້ ຕາບໃດທີ່ຍັງມີອາສະວະຢູ່ ຍັງມີຢ່າງໃຈຕັນຫາຢູ່ ຍັງມີຢາກດີຢາກເດັ່ນ ຢາກດັງຢາກນັ້ນຢາກນີ້ຢູ່ ກໍຍ່ອມແນ່ນອນຕ້ອງໄປເກີດຕາມອຳນາດຂອງຢ່າງໃຈມັນພາໄປເດີ. ເມື່ອເປັນຈັ່ງຊັ້ນ ເຮົາຊິເຜົາຢ່າງໃຈ ເຮົາຊິເຮັດຈັ່ງໃດ? ໝາຍມັນພົບຊາດໃຫ້ມັນສັ້ນໆລົງຫັ້ນນະ. ຮະ? ໃຫ້ພົບຊາດມັນສັ້ນລົງ ໃຫ້ເຮົາໄດ້ໄປສະຫວັນ ແລ້ວກະເອົາຈັກເຈັດຊັ້ນຊະ ຕົວຢ່າງເນາະ. ໂສດາບັນນີ້ ຕົວຢ່າງວ່າໄດ້ເປັນສະມະນະທີໜຶ່ງນີ້ ເອົ້າ ຢ່າງໜ້ອຍກໍເຈັດຊາດ ວຽນວ່າຍຕາຍເກີດ ມະນຸດສະຫວັນ ມະນຸດສະຫວັນ ຕົວຢ່າງ ແຕ່ວ່າບໍ່ຕົກນະລົກຊີ້ນະ ບໍ່ເປັນເປດ ບໍ່ເປັນຜີ ບໍ່ເປັນອະສຸລະກາຍ ບໍ່ເປັນສັດນະລົກຈັ່ງຊີ້ ສັດເດຍລະສານຈັ່ງຊີ້ນະ ສີ່ຢ່າງນີ້ ເຮົາບໍ່ໃຫ້ມັນເປັນນະ ເຮົາຊິເຮັດຈັ່ງໃດ? ເຮົາຊິເຮັດຈັ່ງໃດ? ເອົ້າ ໂອ້ ເນາະ ກໍຢາກສະກິດໃຈໃຫ້ເປັນແບບດີນີ້ແຫຼະ. ເຮົາຊິເຮັດຈັ່ງໃດ? ວ່າເຮັດໄດ້ຕາມຄິດເນາະ ແຕ່ກໍຕ້ອງຟັງແລ້ວກໍປະຕິບັດ ມັນຈັ່ງຊິໄດ້ນະ. ມັນຕ້ອງລົງມືທຳເດ້ ຊິບອກວິທີນີ້ນະ. ຊິບອກໃຫ້ວິທີປະຕິບັດນີ້ ເໝືອນຄັ້ງພຸດທະການ ເຮົາເອົາແບບຢ່າງ ເຮົາມີຕົ້ນສະບັບ ເຮົາມີແບບຢ່າງ ຊື່ລາວ ພິງຄາມານົກ ອາຍຸ 120 ແລ້ວໃດ໋. ຊ່ວງນັ້ນມັນ ເອີ້ນວ່າອາຍຸເຂົາມັນຍືນຫັ້ນນະ. ອາຍຸ 120 ຄືພະພາກຸລະນີ້ກໍອາຍຸກໍ 160 ພຸ້ນ. ບໍ່ທຳມະດາ. ໂທດ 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 120 120 120 ເພາະວ່າລາວອອກບວດຕອນອາຍຸລາວເຄິ່ງໜຶ່ງ. ໂດຍ ພະສະໄໝພຸດທະການນັ້ນ ຊື່ອັນນັ້ນ ລາວອາຍຸ 120 ເດ້ ພິງຄະມະນົບ ທ້າວມະນົບຊື່ລາວ ທ້າວພິງຄະຊື່ລາວ ພິງຄະມະນົກ ມະນົກກໍຄືຜູ້ຊາຍ. ລາວໄປກາບທູນຖາມພະພຸດທະເຈົ້າ ພະພຸດທະເຈົ້າເອີຍ ຂ້ອຍຊິຕາຍແລ້ວນີ້ ຂ້ອຍຈັ່ງໃດກໍຊິຕາຍແລ້ວ ເຖົ້າແກ່ແຮງແລ້ວນີ້ ມີວິທີລັດບໍ່? ຄືປະຕິບັດນີ້ມັນລັດນະ ທາງທີ່ມັນລັດນະ ຄືພວກເຮົາເຖົ້າແກ່ຈັ່ງຊີ້ ໄປສອບຖາມພະພຸດທະເຈົ້າ ວິທີເຮັດໃຫ້ທາງລັດ ແລ້ວກໍເຮັດໃຫ້ຕັດພົບຕັດຊາດໃຫ້ມັນສັ້ນລົງຫັ້ນນະ ນະ. ພະພຸດທະເຈົ້າກໍໄດ້ ຫ້ວຍ ມີຫັ້ນແຫຼະເນາະ ຫ້ວຍ ລາວກໍດີໃຈ ຄັນມີກໍບອກແດ່ຕິ ລາວກໍວ່າ ບອກແດ່ຕິ ເຮັດຈັ່ງໃດ? ກໍໄດ້ວ່າ ຫ້ວຍ ຄັນເວົ້າພາສາເຮົາກໍວ່າ ໃຫ້ເບິ່ງເຈົ້າຂອງ ເບິ່ງເຈົ້າຂອງນີ້ ໄລ່ອາການ 32 ນີ້ ຜົມ ຂົນ ເລັບ ແຂ້ວ ໜັງ ຈັ່ງຊີ້ນະ. ໃຫ້ເບິ່ງຕົວນີ້ແຫຼະ. ເປັນຫຍັງຈັ່ງເບິ່ງມັນ? ເບິ່ງຄວາມບໍ່ທ່ຽງຂອງມັນ ເບິ່ງຄວາມປ່ຽນແປງຂອງມັນ ເບິ່ງອາການຂອງມັນທີ່ມັນ ເອີ້ນວ່າມັນເປັນ ມັນປ່ຽນຕາມສະພາບການ ການເວລາມັນກັດກິນຫັ້ນນະ. ເຮົາເບິ່ງຄວາມແກ່ຂອງເຈົ້າຂອງນີ້ ຄວາມເຖົ້າຂອງເຈົ້າຂອງນີ້ ຫຼືວ່າເບິ່ງກາຍ ພາສານັ້ນວ່າເບິ່ງກາຍ ຫຼືວ່າເບິ່ງລົມຫາຍໃຈກໍໄດ້ ເບິ່ງຄວາມເກີດດັບຂອງລົມຫາຍໃຈຊີ້ ເບິ່ງມັນອອກມັນເຂົ້າ ຫາຍໃຈເຂົ້າບໍ່ອອກກໍຕາຍເນາະ ຫາຍໃຈອອກບໍ່ເຂົ້າກໍຕາຍຊັ້ນນະ. ນີ້ນະ ມັນປ່ຽນແປງຕະຫຼອດຢູ່ ຮ່າງກາຍເຮົາຄືກັນ. ເຮົາເບິ່ງເຮົາ ເພິ່ນກໍເລີຍວ່າໃຫ້ເຈົ້າເບິ່ງຕົວນີ້ນະ ເມື່ອເຈົ້າເບິ່ງຕົວນີ້ ເຈົ້າຊິເບື່ອໜ່າຍ. ເບື່ອໜ່າຍກໍຄືຄວາມທີ່ມັນເພີດ ມັນເພີນໃຈ ມັນອັນຫຍັງກໍມັກ ອັນຫຍັງກໍມັກ ຮູບສວຍຈັ່ງຊັ້ນຈັ່ງຊີ້ ຕາມພາສາກິເລດ ຕາມພາສາໃຈຂອງເຮົາ ຮູບມັນຕ້ອງສວຍໆ ສຽງມັນກໍຕ້ອງມ່ວນໆ ແມ່ນບໍ່? ນອນກໍຕ້ອງນຸ້ມໆ ແມ່ນບໍ່? ມັນມັກເດ້ໃຈ ແມ່ນບໍ່? ຄັນວ່າຫຍາບໆຈັ່ງຊີ້ນີ້ ແຂງກະດ້ານ ບໍ່ມັກແລ້ວ ບໍ່ມັກນັ່ງ ມັນກໍຈົບ ໂອ້ຍ ມັນ ຕັນຫາມັນກໍວ່າ ໂອ້ຍ ຜິກ ຈັກໜ້ອຍກໍວ່າ ໂອ້ຍ ເມື່ອ ຈັກໜ້ອຍກໍ ໂອ້ຍ ຈັ່ງຊັ້ນຈັ່ງຊີ້ນະ. ຕາມພາສາໃຈນະ ມັນບໍ່ມັກ. ນັ້ນ ເຮົາເບິ່ງຄວາມບໍ່ມັກຂອງມັນນີ້ແຫຼະ. ເຮົາຂັດມັນຫັ້ນນະ ຂັດໃຈ ຂັດສິ່ງເຫຼົ່ານີ້ແຫຼະ ຂັດຕາ ຂັດຫູ ຂັດນີ້ແຫຼະ. ເພາະວ່າມັນເປັນຂອງຮ້ອນ ຕາມັນເປັນຂອງຮ້ອນ ໃຈ ກາຍມັນເປັນຂອງຮ້ອນ ໃຈມັນເປັນຂອງຮ້ອນ ມັນພາໃຫ້ເຮົາຮ້ອນຫັ້ນນະ. ສະນັ້ນເບິ່ງຮ່າງກາຍເດີ ເບິ່ງແລ້ວມັນຊິເບື່ອໜ່າຍແລ້ວບັດນີ້ ເບື່ອໜ່າຍ ມັນຊິບໍ່ຢາກມີ ບໍ່ຢາກດີ ບໍ່ຢາກເປັນ ເພາະວ່າ ໂອ້ຍ ມັນເປັນຄວາມເປັນຈິງ ຄືເກີດຂຶ້ນ ເຖົ້າຫ່ຽວໄປຕາມການຕາມເວລາ ສຸດທ້າຍກໍລ່ວຍລົງໄປຕາມທຳມະຊາດ. ເຮົາເຫັນດ້ວຍປັນຍາ ປັນຍາມັນຊິເກີດ ປັນຍາມັນເກີດ ມັນກໍເຊົາເບື່ອໜ່າຍເນາະ ແມ່ໃຫຍ່ເນາະ. ມັນຊິເບື່ອເດ້ ຄັນເຈົ້າຕ້ອງພາວະນາເດ້ ຕ້ອງພິຈາລະນາເດ້. ສ່ຳເວົ້ານີ້ມັນຍັງບໍ່ເບື່ອ ຕ້ອງເອົາໄປປະຕິບັດ ມັນຈັ່ງຊິເບື່ອ. ຄືພິຈາລະນານຳ ພຸດໂທນຳ ແລ້ວກໍເບິ່ງໄປນຳນະ ສັງເກດໄປນຳ ນ້ອມມາຫາເຈົ້າຂອງ ເບິ່ງຜົມ ແມ່ນບໍ່ ແມ່ນຄືຄູບາອາຈານເວົ້າບໍ່? ຜົມນີ້ ພິຈາລະນາມັນ ເອົາໄປຖິ້ມໃສ່ຕອນຢູ່ຫົວຄົນນີ້ ຄືວ່າເບິ່ງຄືວ່າງາມແທ້ ຕອນຢູ່ຫົວຄົນ ເວລາຖິ້ມລົງອັນນັ້ນ ອາຫານ ຕົກໃນເຂົ້າ ຕົກໃນອາຫານນະ ຄືວ່າຂຽດເນາະ. ສັງເກດເບິ່ງຫາ ແມ່ນບໍ່? ບໍ່ຢາກກິນ ແຕ່ຄູບານີ້ມັນຕົກໃນບາດນີ້ກໍຍັງໃຫ້ໂຍມເອົາອອກ. ນີ້ແຫຼະມັນເປັນສະພາວະຕົວນີ້ນີ້. ຈື່ໄວ້ເດີ. ອັນນີ້ວິທີຕັດພົບຕັດຊາດມັນສັ້ນລົງນີ້ ໃຫ້ເຮົາເຫັນຄວາມເບື່ອໜ່າຍຂອງຮ່າງກາຍ ໃຫ້ເຮົາເຫັນເປັນຂອງບໍ່ງາມ ຂອງສົກກະປົກ ຄືຍ່າເພິ່ນບອກວານນີ້ຫັ້ນແຫຼະ ເໝືອນອຸປະມາເໝືອນຖົງທີ່ປລາສຕິກມັນຫໍ່ຊີ້ນຫໍ່ໜັງຫັ້ນແຫຼະ ເອົາຊີ້ນໃສ່ຖົງ ປະໄວ້ຈັກສອງສາມວັນເບິ່ງຫັ້ນ ມາເປີດເບິ່ງ ເໝັນເນາະ. ຮ່າງກາຍຄືກັນນະ ບໍ່ອາບນ້ຳມື້ໜຶ່ງສອງມື້ນີ້ ໂອ້ຍ ເໝັນ. ນີ້ແຫຼະຄວາມຈິງນະ ຄືມັນສົກກະປົກຫັ້ນນະ. ເຮົາຊິໄປຫຼົງມັກມັນເຮັດຫຍັງແມ່ນບໍ່? ເມື່ອມັນສົກກະປົກຈັ່ງຊັ້ນ ເຮົາຊິໄປຍິນດີກັບຫຍັງກັບຮູບຄົນຜູ້ອື່ນ? ເຮົາກໍຍັງສົກກະປົກ ເຮົາກໍຍັງເປັນຕາໜ້າລັງກຽດຊັ້ນນະ. ນັ້ນ ຕົວນີ້ແຫຼະ ມັນກໍບໍ່ຢາກເກີດເດ້ ມັນກໍເບື່ອຄືກັນ ແມ່ນບໍ່? ມັນກໍໃຈ ມັນກໍຍອມຮັບຄວາມຈິງໄດ້ຊັ້ນນະ. ນີ້ກໍເປັນທາງໜຶ່ງ ອັນພາໃຫ້ເຮົາຕັດພົບຕັດຊາດ ໃຫ້ມັນສັ້ນລົງນະ. ຍິ່ງເບື່ອໄວກໍຍິ່ງ ພົບຊາດມັນກໍຍິ່ງສັ້ນລົງ ສັ້ນລົງໄວ. ເອົ້າ ນິມົນຕໍ່ກັນນະ. ເຂົ້າໃຈຢູ່ວ່າເພິ່ນເວົ້າ ຕົວນີ້ວ່າ ໂອ້ຍ ເຫັນຜົມຫງອກ ແລະຊື້ສີມາຍ້ອມແລ້ວນີ້ ຊິຍ້ອມໄປຮອດໃສເດ? ອັນນີ້ຍ້ອມແລ້ວນະ. ມັນເຖົ້າແລ້ວນີ້ ແທນທີ່ ໂອ້ ກູເຖົ້າແລ້ວ ກູຊິມີສະຕິ ຕ້ອງຮັກສາສິນເດ້ ພ້າວເດ້ ຢ້ານຕົກນະລົກເດ້. ຕໍ່ອາຍຸ ຕໍ່ອາຍຸໄປຕໍ່ ເອົາຊື້ເຄື່ອງຍ້ອມມາຍ້ອມຜົມໃຫ້ມັນດຳຕໍ່ອີກ ຢາກງາມເດ້. ເຄື່ອງໃນທີ່ມັນຊິບໍ່ຕໍ່ນຳເຈົ້າເນາະ ຕັບໄສ້ ຕັບໄຕໄສ້ພຸງກະເພາະ ຕັບໄຕໄສ້ພຸງກະເພາະ ມັນບໍ່ຕໍ່ນະ. ຕ້ອງເບິ່ງສະຕິເດີ ເບິ່ງສະຕິເດີ. ນະ ສອນນະ ຕ້ອງເຄົາລົບ ຕ້ອງຕະມຶງແລ້ວໄປພິຈາລະນາ ໃຫ້ໃນເຖົ້າເຈີ ໃຫ້ແກ່ເຈີ ທີ່ໃຫ້ຕ້ອງກະຈີດ ຢາກໜຸ່ມຫັ້ນແລ້ວ ມັນເຈັບມັນປວດ ນັ້ນ ເຮັດແນວໃດມັນຈັ່ງເຊົາ. ເຖົ້າແລ້ວກໍຮັກສາສິນ ຮັກສາຈິດຮັກສາໃຈ ອະນາຄົດຕະການເຮົາຕ້ອງໄປແນ່ນອນ. ເຂົ້າໃຈບໍ່? ເຫັນບໍ່ໂຍມພໍ່ໂຍມແມ່ຄູບາຢູ່ບໍ່? ຢູ່ພີປະຊາພຸ້ນ. ໃຜຊິຢູ່ນີ້ຄົງຕະຫຼອດ? ອັນນີ້ມັນໂລກຊົ່ວຄາວ 60 70 ເຮົາກໍຕ້ອງໄປ. ຮູ້ແລ້ວບ້ານເກົ່າເຮົາຄືຫຍັງ? ຄືພີປະຊາ. ທຸກຄົນນັ່ງຢູ່ນີ້ໄປໝົດ ຄູບາກໍນັ່ງຢູ່ນີ້ໄປໝົດໄດ໋. ໄປຢູ່ ແຕ່ວ່າກ່ອນຊິໄປນີ້ ໃຫ້ຢືນແນ່ເບິ່ງລູກເບິ່ງຫຼານນະ. ເຮົາກໍໃຫ້ຮັກສາສິນນີ້ເດ້. ຮັກສາຈິດຮັກສາໃຈ ຮັກສາສິນ. ໜຶ່ງ ຂໍ້ທີໜຶ່ງ ຄືບໍ່ໃຫ້ການຂ້າສັດ ຄືເພິ່ນເວົ້າເດ້ ບໍ່ໃຫ້ລັກ ບໍ່ໃຫ້ຂະໂມຍ ບໍ່ໃຫ້ຕົວະລູກຜົວ ບໍ່ໃຫ້ຫຼິ້ນອອກໃຈລູກໃຈຜົວ ບໍ່ໃຫ້ຕົວະ ບໍ່ໃຫ້ໂຕ້ ບໍ່ໃຫ້ກິນເຫຼົ້າເມົາສຸລາ ບໍ່ໃຫ້ຫຼິ້ນການພະນັນ ໃຫ້ຊື້ແຕ່ເລກ ເງິນໝົດແລ້ວກໍທຸກແລ້ວ ໄຫ້ແລ້ວ ຜົວຮ້າຍແລ້ວບັດນີ້ ແມ່ນບໍ່? ໝົດແຫຼະເຈົ້າ. ຢາກໄດ້ກໍຢາກກິນ ຢາກ ຄວາມຢາກກໍພາເຮົາທຸກເດ້ ເຈົ້າກໍພິຈາລະນາວ່າ ພາກັນເຮົາຢູ່ຊື່ໆ ເບິ່ງ ມັນຢາກນີ້ກໍບໍ່ທ່ຽງເນາະ. ເບິ່ງມັນ ເບິ່ງມັນໄປເລື້ອຍໆ ໃຜ ທຸກຄົນມີແຕ່ຄວາມຢາກໄປໝົດ ຢາກໄດ້ໂນ່ນ ຢາກໄດ້ນີ້ ຢາກໄດ້ແລ້ວ ບໍ່ໄດ້ແລ້ວກໍເປັນທຸກແລ້ວບັດນີ້ ທຸກໃນຈິດໃນໃຈຕົວເອງ. ເຮັດຈັ່ງໃດຈຶ່ງເຊົາຢາກໄດ້? ກໍນີ້ແຫຼະປະຕິບັດທຳ ເພື່ອອອກຈາກຄວາມຢາກ ສິ້ນຢາກ ສິ້ນກຳ ສິ້ນຢາກ ສິ້ນທຸກ ສິ້ນຢາກ ສິ້ນເວນ. ເຈົ້າບໍ່ມີຄວາມຢາກ ເຈົ້າກໍບໍ່ມີຄວາມທຸກແຫຼະ. ທຸກຍ້ອນຫຍັງ? ທຸກຍ້ອນຄວາມເຈົ້າຢາກຄູ່ມື້ນີ້ ຢາກໄດ້ລົດ ຢາກໄດ້ນັ້ນ ຢາກໄດ້ນີ້ ຢາກໄດ້ເປັນໄວລຸ້ນ ຢາກ ຢາກໄດ້ມີ ຢາກດີ ຢາກເປັນ ຢາກທຸກສິ່ງ ມີຄວາມຢາກ ມີແຕ່ຄວາມທຸກໝົດ. ຖ້າເຈົ້າຮູ້ຈັກຄຳວ່າພໍເດ້ ໂອ້ ມີເຮືອນສ່ຳນີ້ກໍພໍ ເຮັດນາ ປູກເຂົ້າ ປູກສວນ ຢູ່ແບບພໍພຽງ ມີຜົວດຽວເມຍດຽວ ຮັກສາສິນໄປ ຢູ່ສ່ຳຢູ່ ດຽວເຮົາກໍຕາຍ ໃຫ້ທານແດ່ ຮັກສາສິນແດ່. ອັນຫຍັງປະເສີດສູງສຸດ ກໍຄືການໃຫ້ອະໄພ ໃຫ້ທານ ໃຫ້ທານລູກຜົວ ໃຫ້ທານຜົວໄປບວດແຮ່ງດີແຫຼະ ໃຫ້ອະໄພແຕ່ລູກຜົວ ແຮ່ງໄດ້ບຸນຫຼາຍ. ໃຫ້ອະໄພຜູ້ອື່ນ ໃຫ້ອະໄພຕົວເອງ ນີ້ຄືບຸນຫຼາຍທີ່ສຸດ. ການຮັກສາງ່າຍໆໜຶ່ງ ຮັກສາຈິດຮັກສາໃຈ ຄືຮັກສາສາສະໜາ. ແຕ່ເຕັມໄປດ້ວຍຄວາມຢາກນີ້ກະ ສຸດທ້າຍມັນເປັນຫຍັງຮູ້ຈັກບໍ່? ໂທດຂອງມັນ ເປັນເປດເດ້. ເຂົາເຈົ້າບໍ່ເຊົາຢາກ ເຂົ້າໃຈບໍ່? ເປດນີ້ 500 ຊາດ 500 ຊາດນີ້ ຈະຢູ່ໃນເມືອງມະນຸດຈະຮອດບໍ່ 500 ຊາດ? ແຄ່ 100 ປີກໍບໍ່ຮອດແມ່ນບໍ່? ແລ້ວໄປຢູ່ໃນເມືອງຂຸມນະລົກ 500 ຊາດ ມັນທຸກໃດ໋. 500 ຊາດນະ. ແລ້ວເປັນຫຍັງຕອນເຈົ້າມີຊີວິດຢູ່ ເປັນຫຍັງເຈົ້າບໍ່ເຮັດຄວາມດີອະ? ເປັນຫຍັງຄືເຈົ້າບໍ່ຮັກສາສິນນະ? ອະລິຍະຊັບທີ່ເຈົ້າຈະໄປຕໍ່ນີ້ ຄືການຮັກສາສິນ ບຳເພັນພຽນພາວະນາ. ອ້າວ ສົມມຸດວ່າໂຍມນ້າສາວນີ້ ເຈົ້າຊິໄປວຽງຈັນນີ້ ເຈົ້າບໍ່ມີເງິນນີ້ ເຈົ້າໄປຊື້ຕົ໋ວລົດເມ ເຂົາຈະໃຫ້ເຈົ້າໄປບໍ່? ຂ້ອຍຖາມເຈົ້າ. ບໍ່. ແນ່ ອັນນີ້ຄືກັນ ຄັນເຈົ້າບໍ່ມີບຸນ ບໍ່ມີອະລິຍະຊັບ ເຈົ້າຊິໄປສະຫວັນໄດ້ບໍ່? ເຈົ້າກໍລົງນະລົກແມ່ນບໍ່? ນີ້ຫຼານມາເຕືອນສະຕິນ້າສາວແລ້ວ ໃຫ້ເຈົ້າມີສະຕິບັດນີ້ເດີ. ເຈົ້າຢ່າມົວແຕ່ຢາກໄດ້ ຢາກດີ ຢາກມີ ຢາກເປັນ. ອັນນີ້ແຫຼະຂ້ອຍບວດຈູງເຈົ້າໄດ໋ນີ້ນະ ຈູງເຈົ້າໃຫ້ຂຶ້ນສະຫວັນ ຈູງ ນີ້ ທຸກໆຄົນນີ້ມີແຕ່ພີ່ນ້ອງ ມີແຕ່ອັນນັ້ນນະ. ນີ້ແຫຼະການຈູງ ບໍ່ແມ່ນຕາຍແລ້ວຈູງໄປຈູດ ບໍ່ແມ່ນໃດ໋. ອັນນັ້ນບໍ່ຕ້ອງຈູງ ມັນເປືອງ ມັນບໍ່ມີປະໂຫຍດຫຍັງເລີຍ. ນີ້ຄືການຈູງເຈົ້າໄດ໋ນີ້ນະ ໃຫ້ເຈົ້າຂຶ້ນສະຫວັນນີ້ ໃຫ້ຮູ້ຈັກສິນ ຮູ້ຈັກທຳ ຮູ້ຈັກບຸນ ຮູ້ຈັກບາບ ຮູ້ຈັກສະຫວັນ ຮູ້ຈັກນະລົກ. ນີ້ຄືການຈູງເຈົ້າ. ບໍ່ແມ່ນດຽວ ໂອ້ຍ ຂ້ານ້ອຍຢາກນັ້ນຢາກນີ້ ຢາກນັ້ນກໍເປັນຜີເປດ. ຈະຢຸດສາຄວາມຢາກນະ ຢູ່ແບບພໍພຽງ ປູກຜັກປູກຫຍ້າ ລ້ຽງ ໜຶ້ງເຂົ້າ ດຳໄຮ່ດຳນາ ຢູ່ແບບພໍພຽງ ເຮັດໄຮ່ເຮັດສວນໄປ ມີສ່ຳໃດໃຊ້ສ່ຳນັ້ນ. ຢ່າໄປກູ້ລົດ ຢ່າໄປຢືມລົດຢືມສິນເຂົາ ເປັນທຸກ ມັນເປັນທຸກ ໃຊ້ໜີ້ເຂົາບໍ່ໝົດ ເຈົ້າກໍຕ້ອງເປັນກຳ. ຢູ່ແບບພໍພຽງ. ມີແຕ່ປູກຜັກກິນທີ່ປ່າ. ແມ່ນ ບໍ່ຕ້ອງໃສ່ປຸ໋ຍ ບໍ່ຕ້ອງໃສ່ຫຍັງ ເອົາທຳມະຊາດ ລ້ຽງຊີວິດຮ່າງກາຍໄປເລື້ອຍໆ. ເບິ່ງລົມເບິ່ງຈິດ ຢູ່ໃນເຮືອນເຮົາກໍຮັກສາສິນໄດ້. ບໍ່ດ່າບໍ່ປ້ອຍຄົນ ບໍ່ດ່າລູກຫຼອກລູກຫຼານ ໃຫ້ອະໄພລູກຜົວ ໃຫ້ອະໄພລູກຫຼານ ເບິ່ງຈິດເບິ່ງໃຈ ໃຫ້ອະໄພມັນປຶບ ເຈົ້າໄດ້ບຸນໄດ໋ນັ້ນ. ນອນໆປຶບ ເບິ່ງລົມຫາຍໃຈຕົວເອງ ນັ່ງສະມາທິບໍ່ໄດ້ກໍນອນເບິ່ງ ມື້ໜຶ່ງ 5 ນາທີພໍ ບໍ່ຕ້ອງເອົາຫຼາຍ. ໂຕນັ້ນໂຕຕັດກຳຕັດເວນເຈົ້າ ໂຕນັ້ນຊິພາເຈົ້າຂຶ້ນສະຫວັນ ພາເຈົ້າອອກຈາກຄວາມທຸກໄດ້. ເຈົ້າຈະຫຼຸດພົ້ນ ໂຕນັ້ນຈະແຜ່ເມດຕາໃຫ້ຜີເປດປຸຖຸຊົນທີ່ເປັນພີ່ນ້ອງເຮົາ ໄດ້ຮັບສ່ວນບຸນ ໄດ້ເປັນເທວະດາ ໄດ້ຮັບສ່ວນບຸນແລ້ວໄປເປັນເທວະດານະ. ໂຕນັ້ນໃດ໋ ບໍ່ແມ່ນວ່າໄປຂໍວິງວອນ ບໍ່ແມ່ນໃດ໋. ແຕ່ທຸກສິ່ງທຸກຢ່າງໃນໂລກ ບໍ່ມີໃຜຊ່ອຍເຮົາໄດ້. ຄູບາເພັດກໍຊ່ອຍເຈົ້າບໍ່ໄດ້ ຄູບານີ້ກໍຊ່ອຍເຈົ້າບໍ່ໄດ້ ມີແຕ່ສອນບອກ ເຕືອນສະຕິ. ການມີວັດມີວາ ມີຄູບາອາຈານມາເທດມາສອນ ມາບອກເຕືອນສະຕິເຈົ້າ. ໂອ້ ຮູ້ຈັກບຸນ ຮູ້ຈັກບາບ ຮູ້ຈັກສະຫວັນ ເຮົາບໍ່ເຮັດ ບໍ່ເຮັດ ເຮົາມີສະຕິເດ້ ເຮົາໄດ້ບຸນເດ້. ມື້ໜຶ່ງເຮົາເຮັດໄດ້ ເຮົາກໍເປັນບຸນເຮົາ. ມື້ອື່ນເຮົາເຮັດບໍ່ໄດ້ກໍປ່ອຍມັນໄປ ມື້ໃດເຮົາເຮັດໄດ້ເຮົາກໍເຮັດ ເຂົ້າໃຈບໍ່? ທຸກຄົນເດີ ນ້າສາວ ໃຫ້ຈື່ໄວ້ໄດ໋. ບໍ່ແມ່ນວ່າການຄູບາມາຢ້ຽມບ້ານຕົວເອງ ຄູບາເຫັນແລ້ວວ່າພວກເຈົ້າຫຼົງມົວເມົາໃນການຕິດສິ່ງຂອງວັດຖຸໂລກພາຍນອກ. ຈິດໃຈເຈົ້າຫັ້ນນາ ເຈົ້າຄິດເບິ່ງ ອາຍຸເຈົ້າ 90 80 ພໍ່ເຖົ້າເຮົາເທົ່າໃດ 100 ປາຍພຸ້ນ ເພິ່ນກໍຍັງຢາກແມ່ນບໍ່? ເພາະວ່າຈິດດວງນີ້ມັນບໍ່ມີມື້ເຖົ້າ. 120 ບໍ່? 120 ປີ ພໍ່ເຖົ້າຢູ່ເຮືອນນະ. ໂອ້ ໂດຍ 120 ປີ ສ່ຳຄັ້ງພຸດທະການເນາະ. ຄວາມຢາກລາວ ເວລາລາວໄປ ລາວໄປສະບາຍ ເຫັນບໍ່? ກະດູກລາວຂາວໂປເລີຍ. ໂອ້ຍ ນັ້ນສູ່ສຸຄະຕິ ລາວບໍ່ໄດ້ມີຫຍັງ ບໍ່ໄດ້ຕິດຄ້າງຫຍັງແມ່ນບໍ່? ເຮົາຄືກັນ ເຮົາເປັນລູກຫຼານ ເຮົາຕ້ອງເຮັດ ຮັກສາສິນຄືເພິ່ນ ຮັກສາຈິດ ຮັກສາໃຈ ໃຫ້ຄວາມເມດຕາເບິ່ງແດ່ ລູກສິດລູກຫາເພິ່ນມາ ດູແລຜູ້ຄົນ ໃຫ້ຄວາມເມດຕາ ບໍ່ໄດ້ເອົາຫຍັງ ເຫັນບໍ່? ຄົນມາປົວ 500 ກີບຍັງເອົາ ແມ່ນບໍ່? ລາວຊິເອົາຫຍັງ? ນັ້ນແຫຼະເຂົາ ນັ້ນແຫຼະເຂົາໃຫ້ຄວາມເມດຕາຂອງຜູ້ຄົນ. ເຮົາເປັນລູກເປັນຫຼານ ເຮົາຕ້ອງເຮັດຕາມເພິ່ນ ເດີນຮອຍຕາມຮອຍເພິ່ນ. ຢ່າໃຫ້ຕົກນະລົກ ຄັນຕົກນະລົກແລ້ວເສຍຊາດເກີດໄດ໋ນະສາວເອີຍ ເຫັນບໍ່? ຟັງເວົ້າກ່ອນ. ຄັນເຮົາຕົກນະລົກ ເຮົາຊິເສຍຊາດເກີດເດີ. ຢ່າໃຫ້ມັນຕົກ ຢ່າໃຫ້ເສຍຊາດເກີດ. ກ່ອນເຮົາຊິຕາຍ ເຮົາຕ້ອງຮັກສາສິນ ໃຫ້ຈື່ໄວ້ທຸກຄົນ ໃຫ້ເປັນແກນນຳເດີ ແມ່ອອກລ່າງ. ທຸກປີ ທຸກວັນສິນ ໃຫ້ພວກເຈົ້ານຳກັນລົງມາໂລດ. ມາກາບພະພຸດ ພະທຳ ພະສົງ ນິບຂັນເບັງ. ຂ້ານ້ອຍ ມື້ນີ້ຂ້ານ້ອຍປະຕິບັດທຳບູຊາ ຮັກສາສິນບູຊາ ຄູ່ມື້ໃຫ້ຮັກສາ. ແຕ່ວ່າປະຕິບັດທຳບູຊາ ມານັ່ງເບິ່ງສະມາທິໜ້ອຍໜຶ່ງ ຈັກໜ້ອຍຊິພາໄຫວ້ພະນັ່ງສະມາທິ ບໍ່ຫຼາຍຈັກ 10 ນາທີເນາະ ຂ້ານ້ອຍເນາະ. ໃຫ້ພວກເຈົ້າເປັນ ໃຫ້ພວກເຈົ້າຮຽນຮູ້. ແລະບາງຄັ້ງບາງຄາວນີ້ນະ ມີພໍ່ແມ່ຄູບາອາຈານມາແຕ່ອື່ນແຕ່ໄກ ພວກເຈົ້າກໍໃສ່ບາດ ລົງສັງຫັນ ມາກາບມາໄຫວ້ ມາທຳມະ ຖາມ ຢ່າຢູ່ຊື່ໆ ຍິນບໍ່? ເຮັດຈັ່ງໃດຈັ່ງຊິອອກຈາກນະລົກໄດ້? ຖາມສິ່ງດຽວ ຢ່າໄປຖາມສິ່ງອື່ນນະ. ໄອ້ເລກເບີຢ່າໄປຖາມ ບໍ່ມີໃຜຮູ້ດອກ. ພະພຸດທະເຈົ້າຍັງບໍ່ຮູ້. ຖາມວ່າເຮັດຈັ່ງໃດຂ້ອຍນ້ອຍຈັ່ງອອກຈາກນະລົກ? ພະອາຈານ, ຂ້ອຍນ້ອຍຄືໂງ່ເຫງົາເຕົ້າຕຸນແທ້, ຂ້ອຍນ້ອຍຄືບໍ່ມີປັນຍາແທ້, ໃຫ້ຂ້ອຍນ້ອຍອອກຈາກນະລົກໄດ້ແດ່, ຊີ້ທາງບອກຂ້ອຍນ້ອຍແດ່, ກ່າວບອກຕິຕຽນຂ້ອຍນ້ອຍແດ່, ປໍລະນາໄວ້ໂລດ. ຜູ້ນັ້ນນະ ຜູ້ທີ່ຈະປະເສີດສູງສຸດ ທີ່ຈະອອກຈາກນະລົກໄດ້. ຄັນເຈົ້າເຄີຍຮັກສາສິນ, ເຄີຍບຳເພັນພຽນພາວະນາ, ເຄີຍຈາຄະລະຄວາມຕະໜີ່, ເຄີຍເບິ່ງລົມຫາຍໃຈ, ຮັບຮອງເລີຍ ຢ່າງໜ້ອຍໆ ເຮົາກໍບໍ່ຕົກນະລົກຫວາ ແມ່ນບໍ່? ຖ້າສິ່ງນີ້ເຈົ້າບໍ່ເຄີຍເຮັດ ເຈົ້າກໍຕ້ອງໄປໃດ໋ ໄປສູ່ທີ່ຕ່ຳ. ຈິດຂອງເຮົານີ້ນະ ຮູ້ຈັກບໍ່? ຄັນຈິດມັນສູງ ມັນໃຫ້ອະໄພຜູ້ຄົນ ມັນກໍໄປທີ່ສູງແມ່ນບໍ່? ຄັນຈິດມັນຕ່ຳເດ້ ເຫັນບໍ່? ນ້ຳມັນກໍໄຫຼລົງສູ່ທີ່ຕ່ຳ ມະຫາສະໝຸດແມ່ນບໍ່? ແລະຊາດໃດຈະໄດ້ເກີດມາບາດນີ້ ເປັນຄົນອີກເທື່ອໜຶ່ງ ຄັນເຈົ້າບໍ່ມີສະຕິໃດ໋ ຕ້ອງມີໃດ໋. ມີສິ່ງໃດ ຄືສະຕິ ຮູ້ຈັກບຸນ ຮູ້ຈັກບາບ. ໂອ້ ອັນນີ້ບາບບໍ່ເຮັດໃດ໋ ຮູ້ຈັກບຸນບໍ່ເຮັດໃດ໋ ໃຫ້ມີປັນຍາ. ໃຫ້ໄປຕະຫຼາດເອົາ ບໍ່ແມ່ນວ່າ ໂອ້ ກູບໍ່ເຮັດບໍ່ຂາຍ ກູຈະກິນຫຍັງ. ພະພຸດທະເຈົ້າໃຫ້ມີປັນຍາເດ້ ໄປຕະຫຼາດ ຊື້ເຄື່ອງທີ່ມັນ ອີຫຍັງກໍສັນໄດ້ດອກ. ແຕ່ວ່າຄັນເຈົ້າ ຈິດເຈົ້າລວມ ຈິດເຈົ້າບໍ່ຟຸ້ງຊ່ານ ເຈົ້າເບິ່ງລົມເບິ່ງຈິດໃຫ້ມັນສະຫງົບສຸກນີ້ ດຽວປັດໄຈສີ່ນະ ຫາໜ້ອຍກໍໄດ້ຫຼາຍ. ເຮົາບໍ່ເຈັບບໍ່ໄຂ້ ອັນນີ້ຈິດມັນຮ້ອນ ມັນວົນ ມັນອອກລົນອອກເລົານີ້ ຫາເງິນມາໄດ້ປຸບ ທ່ຽວໄປແຕ່ໂຮງໝໍ ທ່ຽວຫາເງິນແຕ່ໃຫ້ໂຮງໝໍ ແມ່ນບໍ່? ນາຍສາວ ຍ້ອນຫຍັງ? ຍ້ອນເຮົາບໍ່ມີສິນ ບໍ່ມີທຳ ບໍ່ມີຄຸນນະທຳ ໄປຫາເງິນແຕ່ໃຫ້ແຕ່ໂຮງໝໍ. ຄັນເຈົ້າມີສິນມີທຳນະ ຄວາມຢາກຈະໜ້ອຍລົງນະ ຈິດໃຈຈະສະຫງົບນະ ໂລກໄພໄຂ້ເຈັບກໍບໍ່ທຳລາຍເຈົ້າໄດ໋. ໃຫ້ຮູ້ຈັກຄວາມເປັນຈິງ ມັນເຕັງ ອັນນີ້ມັນເຈັບ ດຽວມັນກໍຫາຍໄປ ໜ້ອຍໆໜຶ່ງ. ນີ້ແຫຼະ ຄົນເຮົາຕາມຫາແກ້ແຕ່ໂລກ ຫາຢາແຕ່ຢາແກ້ ແຕ່ຢາທີ່ແທ້ຈິງ ທີ່ແກ້ທີ່ແທ້ຈິງເຈົ້າບໍ່ຫາ ຄືທຳມະຂອງອົງສຳມາສຳພຸດທະເຈົ້ານີ້. ພວກເຈົ້າຕ້ອງເປີດຟັງ ຢ່າຟັງແຕ່ຢ່າງອື່ນຫຼາຍ. ໃຜບໍ່ມັກຟັງທຳມະນະ ກໍບໍ່ແຕກຕ່າງກັບສັດເດຍລະສານ ບໍ່ມັກຟັງທຳມະ. ເມື່ອບໍ່ຈັກຟັງທຳມະ ເຈົ້າກໍໄປສູ່ທີ່ຕ່ຳ. ຄັນຜູ້ໃດມັກຟັງທຳມະນະ ຜູ້ນັ້ນໄປສູ່ທີ່ສູງ. ຄືເກີດເປັນ ຢ່າງໜ້ອຍເປັນເທວະດາ ມາຈາກເທວະດາກໍມາເປັນມະນຸດ ບໍ່ເທວະດາກໍມະນຸດເນາະ. ອັນນີ້ນະ ຄັນເຮົາຈິດໃຈເຮົາສູງ ໃຫ້ມີເມດຕາ ໃຫ້ອະໄພ ໃຫ້ເມດຕາ ກະລຸນາ ມຸທິຕາ ຄັນໃຫ້ອະໄພຈຸນເຈືອກັນໄປນີ້. ເລື່ອງປະລິຍັດຄູບາກໍບໍ່ຄ່ອຍເກັ່ງ ແຕ່ເວົ້າຫຍັງຜິດກໍຂໍໂທດຂໍອະໄພ. ໂຕນີ້ ຄັນວ່າການປະຕິບັດ ມາເບິ່ງລົມເບິ່ງຈິດຕົວເອງ ຄູບາຮູ້ສອງຢ່າງນີ້ພໍ ບໍ່ຕ້ອງຮູ້ຫຍັງຫຼາຍ. ເບິ່ງລົມກັບເບິ່ງຈິດ ເບິ່ງຄວາມຄິດ ມັນຄິດໄດ້ບໍ່ດີ ກໍບໍ່ໃຫ້ມັນ ວ່າບໍ່ໃຫ້ມັນຄິດ ຮູ້ຈັກມັນ ມັນກໍຫາຍໄປເທົ່ານັ້ນເອງ. ແຄ່ຮູ້ສຶກໂຕ ບໍ່ຕ້ອງຮູ້ຈັກຫຍັງ ຮູ້ສຶກໂຕ ມັນຍ່າງໄປມັນເຈັບ ກໍຮູ້ຈັກມັນເຈັບ ປວດ ຮູ້ຈັກມັນປວດເທົ່ານັ້ນເອງ. ຮູ້ຈັກມັນຮ້າຍ ຮູ້ຈັກມັນມ່ວນ ຮູ້ຈັກມັນບໍ່ດີ ກໍຮູ້ຈັກເທົ່ານັ້ນເອງ ມັນກໍຫາຍໄປດອກ. ເຮົາເອົາສະຕິຄຸມມັນເທົ່ານັ້ນເດີ ແຄ່ຮູ້ຈັກຊື່ໆ. ຮູ້ຈັກມັນນອນແລ້ວ ມັນຂີ້ຄ້ານລຸກ ກໍຮູ້ຈັກມັນຂີ້ຄ້ານລຸກ ກໍລຸກ ຢ່າໄປນອນຕໍ່ ໃຫ້ຮູ້ຈັກມັນຊື່ໆ. ກິເລດຄືຮູ້ຈັກມັນກໍຫາຍໄປໄດ໋. ມັນຂີ້ຄ້ານມັນກໍນອນໝົດມື້ເວັນ ເວລາຄົນອື່ນເວົ້າມັນກໍຮ້າຍຟຶດຟັດໄດ້. ນີ້ນະ ໂຕກິເລດໃຫຍ່ນີ້ ກິເລດບໍ່ຍອມຜູ້ໃດນີ້ ໂຕບໍ່ຍອມນີ້ຕົກນະລົກເດີ. ຍິນບໍ່? ມັນນອນຢູ່ຫັ້ນ ມັນນອນຢູ່ຫັ້ນ. ຮະ? ບໍ່ໄດ້ຍິນສຽງ. ໂອ້ຍ ສຽງໄປໃສ? ຮະ? ຖອດແຫຼະ. ອ້າວ ຖອດເຮັດຫຍັງ? ອ້າວ ຖອດຄືບໍ່ສົບໃໝ່? ສົບຕິລະ. ເພາະຕອນແລກກໍມາສິ້ນສຸດເນາະ. ດຽວໄຫວ້ພະເນາະ ເນາະ ນັ່ງສະມາທິໜ້ອຍໜຶ່ງເນາະ. ໂດຍ ມົນເວົ້າຫຍັງບໍ່ຂະນ້ອຍ? ຈະໄປຖອດອອກແຕ່ເຫິງ ຖອດເຫິງໄປໄດ້ລະ. ຫາກະຖອດເນາະ. ບໍ່ໄດ້ຍິນສຽງ ບໍ່ໄດ້ຍິນສຽງ ໄລຟ໌ສົດບໍ່ໄດ້ຍິນສຽງ. ເປັນຈັ່ງນີ້. ມີບໍ່ຂະນ້ອຍ? ລົງໄປຖອດອອກ ມັນກໍບໍ່ໄດ້ຍິນເດ້. ເສຍ ເສຍດູ ມັນເບິດແບັດບໍ່? ບໍ່ແມ່ນ ເສຍແລ້ວບໍ່? ເສຍແລ້ວ ໝົດແບັດແລ້ວຂະນ້ອຍ. ໄມໝົດແບັດ. ເດ ເດ ອັນເດ ໄດ້ຢູ່ນີ້. ຂະນ້ອຍບໍ່ໄດ້. ບິກລົງຕິ ກົ້ມລົງນະ ເປີດ. ຂະນ້ອຍໃຊ້ບໍ່ເປັນ. ຄົນບໍ່ເຄີຍໃຊ້ໄມເນາະ. ໄດ້ໄມໃໝ່ໆ ເພິ່ນ ນີ້ຂອບອົກຂອບໃຈເດີຍາດໂຍມທີ່ຖວາຍໄມເດີ. ໃຫ້ອາຈານເພິ່ນສັ່ງມາໃຫ້ ຢາກວ່າກໍຖວາຍ. ໄດ້ຍິນແລ້ວບໍ່ບັດນີ້? ໄລຟ໌ສົດເຖິງຫາກໍມາບອກວ່າບໍ່ໄດ້ຍິນສຽງເນາະ ໝົດເລີຍ. ໂອ້ ມືກ້ອງ ມືກ້ອງ ມືກ້ອງໃໝ່. ສຸດທ້າຍເນາະ ໄດ້ໄຫວ້ພະນຳກັນເດີ. ຂໍສິ້ນສຸດເນາະ. ເອົາເບິດນີ້. ປວດຫົວເຂົ່າແລ້ວຍ່າເອີຍ. ປວດບໍ່? ປວດ. ນັ່ງແນວນີ້. ນັ່ງ ນັ່ງນິ່ງໆ ເບິ່ງລົມຫາຍໃຈເດີ ຊິບອກວິທີນັ່ງເດີ ຊິບອກວິທີເບິ່ງລົມເດີ ໜ້ອຍໜຶ່ງ. ກາບລົງ ເບິ່ງລົມຫາຍໃຈ ນັ່ງທ່າໃດກໍໄດ້ເດີ ຢ່ານັ່ງຕິດກັນ. ສູດລົມໂລດນີ້ ສູດວິທີໂລດ. ບໍ່ໄດ້. ຮະ? ມັນບໍ່ໄດ້ລະ ກິເລດແລ້ວບໍ່ໄດ້. ເບິ່ງເດີ ເຮັດດີໆ ນີ້ ເຈົ້າເກີດມາເປັນຄົນອາຍຸ 50 ຍັງບໍ່ເຄີຍເຫັນລົມຕົວເອງ. ນັ້ນແຫຼະ ຄວາມຮູ້ສຶກ ຄວາມຮູ້ສຶກມັນແລ່ນເຂົ້າແລ່ນອອກນະ. ຈັກພັກໜຶ່ງແລ້ວກໍມາເບິ່ງບາດນີ້ ຄ່ອຍໆເບິ່ງບາດນີ້ ກໍດຶງເຂົ້າປ່ອຍອອກ ດຶງເຂົ້າປ່ອຍອອກເດີ. ຈັກບໍ່ຫຼາຍ ຈັກ 5 ນາທີ ທົນເອົາເດີ ຢ່າຕິງເດີ. ດຶງເຂົ້າປ່ອຍອອກ ເອົາຄວາມຮູ້ສຶກຊື່ໆ ມັນຊິອຸ່ນໆ ຮ້ອນໆ ດອກ ອຸ່ນໆ ໃນຮູດັງເຮົານີ້ ມັນເຂົ້າຮອດປອດ ທ້ອງມັນຈະບວມຂຶ້ນ ເວລາປ່ອຍທ້ອງມັນຈະແວບອອກ. ເບິ່ງທີ່ລົມ ສັງເກດທີ່ລົມໃນຮູດັງນີ້ ໂຕນີ້ແຫຼະຕັດກຳຕັດເວນເຮົານະ. ດຶງເຂົ້າປ່ອຍອອກ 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 ດຶງເຂົ້າປ່ອຍອອກ. ໄດ້ບໍ່? ຕອນນີ້ຍັງໄດ້ຍິນເນາະ ຍັງໄດ້ຍິນເນາະ. ແບັດເບິດ. ດຶງເຂົ້າ ປ່ອຍອອກ ຢ່າຄິດເມືອເຮືອນ. ດຶງເຂົ້າ ປ່ອຍອອກ. ນີ້ແຫຼະ ມື້ນີ້ແຫຼະ ປູ່ຍ່າຕາຍາຍ ຢາກຊິໄດ້ຮັບຜົນບຸນນຳ ດຶງເຂົ້າດີໆ ໃຫ້ເພິ່ນໄດ້ຢູ່ໃນຖານະທີ່ໄດ້ຮັບໄດ້. ຂໍເອົາສະມາທິ ຜູ້ກວນກໍກວນເນາະ. ຍັງນ້ອຍ ດີແລ້ວ ໄດ້ມາລົງວັດລົງວານຳພໍ່ນຳແມ່ນຳ ຈະໄດ້ຮູ້ຈັກວັດວາເນາະ. ໂດຍ ປິດສົດແລ້ວບໍ່ຂະນ້ອຍ? ຍັງເລີຍ. ປິດເລີຍຂະນ້ອຍ. ປິດເລີຍ ສົດ ສິ້ນສຸດເນາະ ສິ້ນສຸດເລີຍ. ປວດບໍ່?